ທີນີ້ບໍ່ແມ່ນທຸກການໃຫ້ທານຈະເປັນບຸນ. ຫຼາຍໆຄົນອາດຈະຄິດວ່າຂຶ້ນຊື່ວ່າການໃຫ້ທານນີ້ເປັນບຸນໝົດແມ່ນບໍ່? ເປັນບຸນໝົດຈັ່ງຊີ້ນະ. ໃນຄວາມຈິງບໍ່ແມ່ນດັ່ງນັ້ນເດີ. ບໍ່ແມ່ນທຸກການໃຫ້ທານທີ່ເປັນບຸນ. ມີຂອບເຂດຂອງມັນຢູ່. ຕົວຢ່າງເຊັ່ນ ຍາດໂຍມຄົນໃດໃຫ້ນ້ຳເມົາ, ໃຫ້ສາດສະຕາ, ໃຫ້ຢາພິດ, ໃຫ້ມະນຸດ, ໃຫ້ສັດເປັນທານຈັ່ງຊີ້ນະ, ບໍ່ໄດ້ຊື່ວ່າເປັນບຸນນະ, ບໍ່ໄດ້ຊື່ວ່າເປັນບຸນ ເພາະເປັນການໃຫ້ທີ່ບໍ່ສົມຄວນ. ຕົວຢ່າງເຊັ່ນ ມີໃນພະສູດທີ່ພະພຸດທະເຈົ້າເພິ່ນໄດ້ຕັດວ່າດ້ວຍເລື່ອງບຸກຄົນຄິດຈະທຳບຸນແຕ່ກະທຳບາບ. ເຄີຍໄດ້ຍິນພະສູດນີ້ບໍ່? ເຂົາຄິດວ່າຈະທຳບຸນ ກໍເລີຍຢາກຈະທຳການບູຊາຍັນ ໂດຍທີ່ເອົາງົວຜູ້ 500 ໂຕ, ງົວແມ່ 500 ໂຕ, ເຫັນບໍ່? ລູກງົວຜູ້ ລູກງົວແມ່ຢ່າງລະ 500 ໂຕ, ແບ້ 500 ໂຕ, ແກະ 500 ໂຕ ເພື່ອທີ່ຈະເອົາໄປທຳການບວງສວງບູຊາຍັນ. ການບວງສວງບູຊາຍັນຂອງເຂົາເຈົ້າກໍຄືການຕັດຄໍເພື່ອເອົາໂລຫິດຂອງມັນໄປບູຊານະ. ການກະທຳຢ່າງນີ້ນີ້ເປັນບຸນບໍ່? ບໍ່ແມ່ນນະ, ບໍ່ແມ່ນ. ແຕ່ພຸດທະເຈົ້າເພິ່ນບອກວ່າການບູຊາມີຜົນແມ່ນບໍ່? ຖືກກໍຈິງແຫຼະທີ່ພຸດທະເຈົ້າຕັດວ່າການບູຊາມີຜົນ, ແຕ່ວ່າການບູຊາແບບນີ້ບໍ່ແມ່ນທາງມາແຫ່ງບຸນ. ຫຼືຕັດໄວ້ໃນຊີວະກະສູດ ເພິ່ນກ່າວວ່າໃນເລື່ອງບຸກຄົນໃດກໍຕາມທີ່ຂ້າສັດເພື່ອເຈາະຈົງແກ່ພະຕະຖາຄົດ ຫຼືສາວົກຂອງພະຕະຖາຄົດວ່າໃຫ້ເພິ່ນໄດ້ສັນ. ຄືຕົວຢ່າງຍາດໂຍມມົນພະໄປບ້ານນີ້ ຂ້າໄກ່ ຂ້າເປັດ ຂ້າປາ ຫຼືລົ້ມງົວ ເພື່ອທີ່ຈະເອົາຊີ້ນເຫຼົ່ານີ້ໄປລ້ຽງພະ ເຮັດເປັນອາຫານ. ຍາດໂຍມຄິດວ່າຈະເຮັດບຸນໄດ້ແນວໃດ? ວ່າຈະໃຫ້ທານ, ແຕ່ການກະທຳນັ້ນບໍ່ໄດ້ແມ່ນບຸນ. ເຂົາຍ່ອມປະສົບກັບສິ່ງທີ່ບໍ່ແມ່ນບຸນເປັນອັນມາກດ້ວຍ. ເຫັນບໍ່? ສະນັ້ນບໍ່ແມ່ນທຸກການໃຫ້ທີ່ເປັນບຸນ. ການໃຫ້ທີ່ຈະເປັນບຸນໄດ້ ຕ້ອງລະໂລພະໃນຈິດອອກໄປ. ໂລພະຄືຫຍັງ? ໂລພະກໍຄືຄວາມໂລບ ແມ່ນບໍ່? ຄວາມໂລບ ຄວາມເພັ່ງເລັງ. ສະນັ້ນຜູ້ໃດກໍຕາມທີ່ໃຫ້ທານດ້ວຍການລະຄວາມໂລບໄປດ້ວຍ, ຄວາມໂລບບໍ່ເກີດຂຶ້ນໃນໃຈເລີຍ ໃນຂະນະທີ່ໃຫ້ທານນັ້ນນະ ຈັດເປັນບຸນແນ່ນອນ. ແລະ ທຸກໆຄັ້ງທີ່ລະນຶກເຖິງການໃຫ້ທານກໍຈັດເປັນການລະນຶກທີ່ດີ, ເພາະທຸກໆຄັ້ງທີ່ລະນຶກແລ້ວນີ້ມີແຕ່ກຸສົນເກີດທ່າດຽວ, ເພາະຄຳວ່າບຸນຕ້ອງເປັນສື່ຂອງຄວາມສຸກ. ແຕ່ຖ້າຜູ້ໃດໃຫ້ທານດ້ວຍຄວາມໂລບ, ຄືຕົວຢ່າງເຊັ່ນ ຢາກໄດ້ໜ້າ, ຢາກໄດ້ຕາ, ຢາກໄດ້ຊື່ສຽງ, ການໃຫ້ນັ້ນນະເປັນການໃຫ້ທີ່ມີມົນທິນ, ບໍ່ໄດ້ແມ່ນເປັນການໃຫ້ເພື່ອກຳຈັດມົນທິນ. ພໍເຂົ້າໃຈບໍ່? ສະນັ້ນພະເຈົ້າເພິ່ນຈຶ່ງຊົງສອນເນັ້ນໃຫ້ເຮົາໃຫ້ທານເພື່ອກຳຈັດມົນທິນ. ເມື່ອເຮົາປາສະຈາກມົນທິນໃນໃຈ, ລະນຶກເຖິງການໃຫ້ທານຄາໃດ ໃຈຈະເປັນສຸກ. ສະນັ້ນຖ້າຜູ້ໃດກໍຕາມທີ່ໃຫ້ທານແລ້ວກຳຈັດມົນທິນຄືຄວາມຂີ້ຖີ່ໃນໃຈອອກໄດ້, ເຂົາຈະຢືນຢູ່, ຈະຍ່າງຢູ່, ຈະນອນຢູ່, ຈະທຳກິດໃດໆຢູ່, ເມື່ອເວລາລະນຶກເຖິງການໃຫ້ທານຄາໃດ ໃຈຈະເປັນສຸກທຸກເມື່ອ. ຈະຍັງຄວາມສຸກໃຫ້ປາກົດຂຶ້ນໃນໃຈທຸກເມື່ອ. ນັ້ນຄືຜູ້ປະສົບຜົນສຳເລັດໃນເລື່ອງການໃຫ້ທານລະ, ເປັນທາງມາແຫ່ງບຸນແນ່ນອນ. ເພາະທຸກໆຄັ້ງທີ່ລະນຶກເຖິງນີ້ ມີແຕ່ກຸສົນເກີດທ່າດຽວ. ແຕ່ຖ້າຜູ້ໃດກໍຕາມທີ່ໃຫ້ໄປແລ້ວ ມີຄວາມຍຶດຕິດ, ມີຄວາມຜູກພັນ, ມີຄວາມຫວັງຜົນ, ມີຈິດຜູກພັນໃນຜົນ, ນີ້ຄືວ່າມີມົນທິນລະໄດ໋ນີ້ໄດ໋, ມີມົນທິນແລ້ວ. ມີມົນທິນໃນໃຈອັນລະບໍ່ໄດ້. ສະນັ້ນເມື່ອມີມົນທິນໃນໃຈ, ເມື່ອລະນຶກເຖິງທານຄາໃດ ໃຈຈະເສົ້າໝອງ, ໃຈຈະເປັນທຸກ, ຈະບໍ່ຍັງຄວາມສຸກໃຫ້ປາກົດຂຶ້ນໃນໃຈ. ນີ້ສະແດງວ່າບໍ່ໄດ້ປະສົບຜົນສຳເລັດໃນເລື່ອງການໃຫ້ທານ. ນັ້ນໃນທາງພຸດທະສາສະໜາ ຄືພຸດທະເຈົ້ານີ້ເພິ່ນຈຶ່ງຊົງສອນໃຫ້ພວກເຮົາໃຫ້ທານດ້ວຍການກຳຈັດມົນທິນຄືຄວາມຂີ້ຖີ່. ສະນັ້ນການທີ່ຈະລະມົນທິນໃນໃຈອອກໄດ້ນີ້ ຕ້ອງລະຄວາມໂລບນະ. ບຸກຄົນທີ່ໃຫ້ທານນັ້ນຕ້ອງໃຫ້ດ້ວຍປັນຍາດ້ວຍ, ຈະຕ້ອງບໍ່ມີຄວາມໂລບໃນໃຈ. ຄວາມໂລບໃນທີ່ນີ້ໝາຍເຖິງຄວາມຢາກໄດ້ ບໍ່ວ່າຈະເປັນຢາກໄດ້ລາບ, ຢາກໄດ້ຍົດ, ຢາກໄດ້ກຽດ, ຢາກໄດ້ຊື່ສຽງ, ຢາກໄດ້ກຽດຕິສັບ, ຢາກຖືກເລກ. ສະແດງວ່າການໃຫ້ທານບໍ່ໄດ້ມຸ່ງຫວັງຈະສົມບຸນ, ບໍ່ໄດ້ມຸ່ງຫວັງຈະເອົາບຸນນະ, ແຕ່ມີເຈດຕະນາອື່ນແອບແຝງ, ມັນມີມົນທິນໃນໃຈວ່າ ການໃຫ້ຄັ້ງນີ້ຂອງເຮົາເນີ້ຍ ຂໍໃຫ້ຖືກເລກ, ໃຫ້ໄດ້ຈັກ 10 ປາຍຕື້ ຈັ່ງຊີ້ນະເນາະ, ໃຫ້ໄດ້ລວຍ, ໃຫ້ເປັນເສດຖີນຳເພິ່ນແຫຼະ, ບໍ່ຢາກທຸກແລ້ວ. ມີມົນທິນໃນໃຈບໍ່ນີ້? ມີແນ່ນອນ. ຕໍ່ໄປມົນທິນຄືແນວໃດ? ມີຄວາມຄາດຫວັງບັດນີ້, ມີຄວາມຄາດຫວັງສູງດ້ວຍ. ທີນີ້ພໍຕົກມື້ໃໝ່ມາ ເລກບໍ່ອອກຕາມທີ່ຫວັງ, ແມ່ນຫຍັງເກີດຂຶ້ນໃນໃຈບັດນີ້? ອະກຸສົນແລ້ວ. ໃຫ້ທານໄປກໍບໍ່ມີຄວາມໝາຍຫຍັງດອກ, ຂ້ອຍກໍເຮັດໄປແລ້ວນະ, ກໍບໍ່ເຫັນຊິຍັງປະໂຫຍດອີ່ຫຍັງໃຫ້ເກີດຂຶ້ນເລີຍນະ. ຄວາມດີທີ່ເຄີຍກະທຳມາ, ທານທີ່ໃຫ້ໄປກໍບໍ່ເຫັນຊິສົ່ງຜົນອີ່ຫຍັງ, ສະແດງວ່າທານກໍບໍ່ມີຜົນ, ການບູຊາບໍ່ມີຜົນ. ລະນຶກເຖິງທານຄາໃນໃຈກໍເປັນບາບ, ເປັນອະກຸສົນ, ເພາະມັນມີມົນທິນໃນໃຈ. ເຫັນບໍ່? ລາງຄົນເນີ້ຍມີທັດສະນະຄະຕິແບບນີ້ວ່າ ທານທີ່ເຮົາເອົາໄປໃຫ້ແກ່ພະເນີ້ຍ ເພິ່ນຮັບໃຫ້ເຮົາແລ້ວເນີ້ຍ ເພິ່ນຕ້ອງສັນໃຫ້ເຮົາ. ຖ້າເພິ່ນບໍ່ສັນໃຫ້ເຮົານີ້ ແມ່ນເຮົາບໍ່ໄດ້ບຸນແທ້ໆ. ສັນໜ້ອຍຫຼາຍກໍບໍ່ໄດ້, ສັນຫຼາຍໆຈຶ່ງຄ່ອຍດີໃຈ. ໄອ້ລັກສະນະເຊັ່ນນີ້ນີ້ມີມົນທິນໃນໃຈນະ. ເພາະເມື່ອໃດກໍຕາມທີ່ພະຮັບມາໃຫ້ແລ້ວບໍ່ສັນ ກໍຈະເກີດຄວາມນ້ອຍເນື້ອຕ່ຳໃຈໃນໃຈຂອງຕົວເອງ, ນັ້ນຄືມົນທິນ ວ່າຂອງເຮົານີ້ບໍ່ປະເສີດໜໍ, ຂອງເຮົານີ້ຄືຊິບໍ່ເລີດລົດໜໍ, ພະຄືບໍ່ສັນໃຫ້. ເຫັນບໍ່? ອາດຈະບໍ່ດີ, ອາດຈະບໍ່ຖືກປາກເພິ່ນ, ເພິ່ນອາດຈະສັນຂອງດີຂອງຫຍັງຕ່າງໆ, ເວົ້າໃນໃຈແຕ່ໃຫ້ໝູ່ໄດ້ຍິນນະ, ໃຫ້ພະໄດ້ຍິນດ້ວຍນະ, ເວົ້າໃນໃຈໄດ້ນະ. ເຊິ່ງໄອ້ການກະທຳເຫຼົ່ານີ້ເນີ້ຍ ມັນບົ່ງບອກອອກມາເລື່ອງວ່າຈິດມີມົນທິນ, ບໍ່ໄດ້ຍັງຄວາມປາໂມດປີຕິ ປື້ມໃຈ ຫຼື ກຸສົນໃຫ້ເກີດເລີຍ, ກຸສົນມັນເຮ່ຍໄປເລີຍ. ເຫັນບໍ່ວ່າທຸກໆຄັ້ງທີ່ລະນຶກເຖິງການໃຫ້ທານຂອງເຮົາເນີ້ຍ ບຸນກຸສົນຈຶ່ງບໍ່ຄ່ອຍໄດ້ເກີດຫຼາຍ, ເພາະວ່າມັນມີມົນທິນຄອບງຳປົກປິດເອົາໄວ້. ຫຼືບາງຄັ້ງເຮົາອາດຈະເຂົ້າໃຈວ່າພະຈະຕ້ອງອະນຸໂມທະນາ ຫຼືວ່າໃຫ້ພອນແກ່ເຮົາກ່ອນນະ ຈຶ່ງຄ່ອຍໄດ້ບຸນ. ຄັນຖ້າພະບໍ່ໃຫ້ພອນກໍຄືບໍ່ໄດ້ບຸນ, ອັນນີ້ກໍມີທັດສະນະຄະຕິແບບນີ້ເໝືອນກັນ. ຕົວຢ່າງເວລາພະອອກໄປບິນທະບາດນີ້ ຍາດໂຍມບາງຄົນຈຶ່ງກ່າວບອກວ່າ ເອົາໃຫ້ແກ່ໄອ້ຈົວນ້ອຍ ຜູ້ທີ່ເພິ່ນສູດໄດ້ກິນ ຍັງໄດ້ບຸນຫຼາຍກວ່າໃຫ້ພະທີ່ປາກກຶກໃສ່ບາດແລ້ວຍ່າງໜີນະ. ຫຼາຍໆຄົນຄິດແບບນັ້ນເດ້ ເພາະຄິດວ່າໄອ້ຈົວນ້ອຍລາວຍັງເທດເປັນກວ່າພະ. ເຂົາໄປເອົາເຂົ້າໃຈໃນແງ່ມຸມທີ່ວ່າພະບໍ່ໄດ້ສູດເປັນ ແລ້ວເນີ້ຍ ຈົວນ້ອຍສູດເປັນ ດຸໝັ່ນກວ່າ ໃຫ້ຈົວນ້ອຍຍັງຊິໄດ້ບຸນຫຼາຍກວ່າ ໂດຍທີ່ເຂົາບໍ່ຮູ້ດ້ວຍຊ້ຳວ່າເອົາຫຍັງເປັນເກນໃນການໃຫ້ທານນັ້ນ. ເຫັນບໍ່? ທີນີ້ຖ້າເຂົາຍັງມີຄວາມຍຶດຕິດເຊັ່ນນີ້ ແນ່ນອນ ນັ້ນແຫຼະຄືມົນທິນຂອງໃຈ. ຖາມວ່າມີບຸນຢູ່ບໍ່ໃນການໃຫ້ທານຄັ້ງນັ້ນນະ? ມີຢູ່ເດ້, ແຕ່ສ່ວນມາກອະກຸສົນຈະເກີດສະເໝີ ຫຼາຍກວ່າ. ແຕ່ເຮົາລືມໄປແລ້ວບໍ່ວ່າທານຄືທາງມາແຫ່ງບຸນໃດ໋. ປົກກະຕິມັນຕ້ອງເປັນບັນທັດຖານ, ເປັນມາດຕະຖານທີ່ເຮັດໃຫ້ບຸນເກີດທຸກເມື່ອ, ທຸກເວລາທີ່ເຮົາລະນຶກເຖິງທານນັ້ນ, ນັ້ນຄືສິ່ງທີ່ສຳຄັນ. ເຫັນບໍ່? ທີນີ້ຍັງບໍ່ໄດ້ເວົ້າເລື່ອງການໃຫ້ທານທີ່ເປັນວັດຖຸແບບໃຫຍ່ຂຶ້ນ. ຖ້າຜູ້ໃດໃຫ້ທານທີ່ເປັນວັດຖຸແບບໃຫຍ່ຂຶ້ນເດ້, ຕົວຢ່າງເຊັ່ນ ມາຖວາຍກຸຕິ ຫຼືມາຖວາຍສາລາ ຫຼືຖວາຍຫ້ອງນ້ຳນີ້, ຄັນຖ້າລາວມີຄວາມຍຶດຕິດເຊັ່ນນີ້, ມີມົນທິນໃນໃຈເຊັ່ນນີ້ເນີ້ຍ, ແມ່ນຫຍັງຈະເກີດຂຶ້ນກັບໃຈຂອງລາວ? ເພາະວ່າລາວໄດ້ສະຫຼະໄປຢ່າງມະຫາສານ, ຫຼາຍລ້ານ ຈັ່ງຊີ້ນະ. ຄືຢ່າງບາງຄົນສ້າງສາລານີ້ ມັນກໍຕ້ອງເວົ້າເລື່ອງເປັນລ້ານບາດແລ້ວແມ່ນບໍ່? ຫຼາຍລ້ານບາດຈັ່ງຊີ້ນະ ບາງຄົນເນາະ. ເມື່ອສ້າງໄປແລ້ວ ສາລາເກີດການເປ່ເພ, ສາລາເກີດການເກົ່າຜຸພັງ ຫຼືໄດ້ຮັບການດູແລທີ່ບໍ່ທົ່ວເຖິງ. ແຕ່ວ່າໄດ້ຖວາຍທານໄປແລ້ວເດ້. ເຮົາໄດ້ຖວາຍທານໄປຮຽບຮ້ອຍແລ້ວ ແລະ ການຖວາຍທານຂອງເຮົານີ້ກໍເອີ້ນວ່າຖວາຍແກ່ສົງມາຈາກທິດທັງສີ່. ຖ້າຜູ້ໃດໃຫ້ທານທີ່ແບບຍິ່ງໃຫຍ່ແບບນີ້, ມີການສະຫຼະແບບນີ້ແລ້ວ ຖວາຍແກ່ສົງໄປແລ້ວ, ຄຳວ່າຖວາຍແປວ່າເອົາໃຫ້, ຍົກໃຫ້, ມອບໃຫ້. ນັ້ນໝາຍຄວາມວ່າໃນຂະນະທີ່ເຈົ້າເຄນໃຫ້ອາດຕະມາມານີ້ ສິດທິ ຫຼື ສັນທະ ຫຼື ຄວາມເປັນເຈົ້າຂອງນີ້ ໝົດສິດຕັ້ງແຕ່ຕອນເຈົ້າໃຫ້ຂ້ອຍມາແລ້ວເດ້ ແມ່ນບໍ່? ຄືຕົວຢ່າງແມ່ອອກບອກວ່າ ໂດຍຂ້ານ້ອຍຂໍຖວາຍນ້ຳໃຫ້ອາຈານ. ເມື່ອເວລາເຄນມາປັບນີ້ ອາດຕະມາຮັບມາຮຽບຮ້ອຍແລ້ວປັບນີ້ນະ ຮັບມາແລ້ວນີ້ ນ້ຳນີ້ຍັງເປັນຂອງເຈົ້າຢູ່ບໍ່? ແຕ່ແມ່ອອກບອກວ່າ ນັ້ນຄືນ້ຳຂອງຂ້ອຍນີ້ລະ ທີ່ໄປຖວາຍເພິ່ນ ແມ່ນບໍ່? ຍັງມີຄວາມເປັນເຈົ້າຂອງ ຫຼືວ່າຂອງຂ້ອຍຢູ່. ເພິ່ນສັນໃຫ້ກໍຍິ້ມນ້ອຍຍິ້ມໃຫຍ່ນະ ຈໍ້ເບິ່ງຢູ່ນັ້ນແຫຼະນະ. ຄັນຖ້າເພິ່ນບໍ່ສັນໃຫ້ກໍຮູ້ສຶກບໍ່ດີໃຈ. ໃນບໍລິບົດຈັ່ງຊີ້ແຫຼະ ເອີ້ນວ່າມີອັດຕາ ມີຕົວຕົນຢູ່ໃນລະບົບການໃຫ້ທານນັ້ນ. ຊື່ວ່າບໍ່ໄດ້ແມ່ນການໃຫ້ທານດ້ວຍປັນຍາເລີຍ. ຄົນມີປັນຍາເຂົາບໍ່ໃຫ້ທານແບບນີ້ເດ້ນະ. ດຽວຈະຂະຫຍາຍຄວາມຕໍ່ໄປວ່າຄົນມີປັນຍາເຂົາໃຫ້ທານແບບໃດ. ແຕ່ມາເວົ້າເລື່ອງວ່າ ບຸນເກີດແບບໃດກັບອະກຸສົນເກີດແບບໃດທີ່ເກີດຈາກທານເໝືອນກັນ. ເພາະເຮົາກຳລັງເວົ້າເລື່ອງວ່າທານນີ້ມັນເປັນທາງມາແຫ່ງບຸນນະ. ທີນີ້ນີ້ ຄັນຖ້າຫາກວ່າໃຫ້ແລ້ວຍຶດຕິດກັບວັດຖຸທານຈັ່ງຊີ້ນະ ເມື່ອເວລາເຂົ້າມາວັດຄາໃດປັບນີ້ ຄັນຖ້າຫາກວ່າເຫັນວັດ ຫຼື ສາລາທີ່ໂຕເອງສ້າງ ໄດ້ຮັບການດູແລບໍ່ທົ່ວເຖິງນີ້ ກະຈະເອີ້ນໄອ້ຈົວນ້ອຍ ເອີ້ນພະໃໝ່ມາຮ້າຍ ມາເວົ້າເທສາດເທເສຍ ຕຳໜິຕິຕຽນນະ ເໝືອນກັບເປັນຍາແມ່ປະຈຳວັດນະ ເຂົ້າໃຈປະ? ສະນັ້ນ ທຸກໆຄັ້ງທີ່ລະນຶກເຖິງທານ ແທນທີ່ບຸນຈະເກີດ ກັບກາຍເປັນຫຍັງ? ໂທສະເກີດ. ຄວາມຮູ້ສຶກບໍ່ພໍໃຈ ຄວາມຮູ້ສຶກບໍ່ໄດ້ດັ່ງໃຈນະ ອັ່ງອອກມາທາງກາຍະກຳ ທາງວະຈີກຳ ຄືເວົ້າ ແລະກະການກະທຳທີ່ບໍ່ເໝາະສົມ ເລືອດຂຶ້ນໜ້າເລີຍແຫຼະ ໃນຂະນະທີ່ກ່າວນັ້ນ ເຫັນບໍ່? ໃນຂະນະທີ່ກ່າວນັ້ນ ເຊິ່ງນີ້ແທນທີ່ທານທີ່ຕົວເອງໃຫ້ນະ ຈະເປັນບາດຖານໃຫ້ເກີດກຸສົນ ແຕ່ທຸກໆຄັ້ງທີ່ມາມີແຕ່ອະກຸສົນເກີດຢ່າງດຽວນີ້ນະ ຊື່ວ່າບໍ່ມີປັນຍາໃນການບໍລິຫານຕົວເອງ. ພະພຸດທະເຈົ້າບອກວ່າ ຄົນທີ່ມີປັນຍານີ້ຈະບໍລິຫານຕົວເອງໃຫ້ເປັນສຸກ ແລະ ຈະບໍ່ເອົາທຸກອື່ນມາທັບຖົມຕົນເອງ. ນັ້ນການໃຫ້ທານຂອງເຮົານີ້ຕ້ອງເປັນປັດໄຈເພື່ອເອື້ອເຟື້ອຕໍ່ການລະກິເລດ, ບໍ່ແມ່ນເປັນການສັ່ງສົມກິເລດ ແລະ ເພີ່ມພູນກິເລດ. ເຫັນບໍ່ວ່າເຮົາໃຫ້ທານກັນແບບຂາດປັນຍາກັນແຮງຂະໜາດເລີຍ, ສັກແຕ່ວ່າໃຫ້ ຢາກໃຫ້ຊື່ໆ ເປັນຕົ້ນ. ບາງທີກໍອາດຈະມີຄວາມໂລບໃນໃຈເລິກໆ, ຢາກໄດ້ໜ້າ, ຢາກໄດ້ຊື່ສຽງ, ຢາກໄດ້ສຸຄະຕິ, ຢາກໄດ້ສະຫວັນ, ຢາກພົ້ນຈາກທຸກນະ ດັ່ງນີ້ເປັນຕົ້ນ. ແຕ່ຍັງບໍ່ຮູ້ເຫດບໍ່ຮູ້ປັດໄຈ, ແຕ່ໃຫ້ໄປແລ້ວກໍຍຶດໝັ້ນກັບຜົນຂອງທານນັ້ນ. ບາງຄັ້ງ ອັນນີ້ຄືກໍລະນີທີໜຶ່ງນີ້ ມັນຍຶດໝັ້ນໃນວັດຖຸທານແມ່ນບໍ່? ກໍລະນີທີສອງຄືຍຶດໝັ້ນໃນຜົນຂອງທານ. ທຸກໆຄັ້ງທີ່ໃຫ້ກໍຈະອະທິຖານສະເໝີວ່າ ຂໍໃຫ້ພວກຂ້ານ້ອຍຈົ່ງເຂົ້າເຖິງສຸຄະຕິໂລກສະຫວັນ. ຂໍໃຫ້ພວກຂ້ານ້ອຍຈົ່ງເປັນສະຫາຍຂອງກະສັດມະຫາສານ, ຂອງພາມມະຫາສານ, ຂອງກະຫະບໍດີມະຫາສານ. ຂໍໃຫ້ພວກຂ້ານ້ອຍມັ່ງຄັ່ງລ່ຳລວຍ. ເນີ້ຍ ຍຶດຕິດກັບຜົນ ກໍບໍ່ເວັດຈາກວັດຕະນີ້ໄປໄດ້ ເພາະຜົນຂອງທານກໍຍັງກ່ຽວໂຍງຢູ່ກັບໂລກິຍະຢູ່ດີ, ໝາຍເຖິງວ່າຍັງກ່ຽວຂ້ອງກັບໂລກຢູ່ດີ. ແນ່ນອນແຫຼະ ທານນັ້ນເມື່ອເວລາທ່ານໃຫ້ໄປແລ້ວ ອາດຈະສົ່ງຜົນເຮັດໃຫ້ໄປເກີດໃນສຸຄະຕິ, ແຕ່ທ່ານທັງຫຼາຍຮູ້ບໍ່ວ່າແມ້ສຸຄະຕິກໍບໍ່ທ່ຽງ, ອາດຈະສົ່ງຜົນເຮັດໃຫ້ທ່ານມາເກີດເປັນມະນຸດ ແລ້ວກໍອາດຈະເກີດໃນຕະກຸນທີ່ລ່ຳລວຍ, ແຕ່ນັ້ນກໍບໍ່ໄດ້ໝາຍຄວາມວ່າທ່ານຈະເກີດໃນຕະກຸນທີ່ລ່ຳລວຍທຸກຄັ້ງໄປ ແລະ ກໍບໍ່ໄດ້ໝາຍຄວາມວ່າທຸກຄັ້ງທີ່ທ່ານເກີດ ທ່ານຈະໃຫ້ທານແບບນັ້ນເໝືອນກັນອີກ. ເພາະບາງເທື່ອທ່ານອາດຈະເປັນຄົນລວຍທີ່ຂີ້ຖີ່ກໍໄດ້, ເຊິ່ງເກີດຈາກໃຈໃນຕອນນີ້ລະ ທີ່ມີຄວາມຫວງແຫນໃນວັດຖຸນັ້ນນະ. ສະນັ້ນ ຖ້າຜູ້ໃດກໍຕາມທີ່ໃຫ້ທານໄປແລ້ວເດີ ກໍລະນີທີໜຶ່ງເນີ້ຍ ຍຶດຕິດກັບວັດຖຸທານໄປແລ້ວເນີ້ຍ ທຸກໆຄັ້ງທີ່ລະນຶກເຖິງວັດຖຸທານເນີ້ຍ ໂທສະເກີດຕະຫຼອດ, ໂທສະເກີດຕະຫຼອດ, ນະລົກເປັນທີ່ໄປ. ເພາະໃຈຖືກໂທສະເຜົາໄໝ້ຢູ່ສະເໝີ, ເຜົາໄໝ້ຢູ່ສະເໝີ, ເຜົາໄໝ້ຢູ່ສະເໝີ, ດັ່ງນີ້ເປັນຕົ້ນ. ແຕ່ຖ້າຫາກໃຫ້ໄປແລ້ວ ໂທສະເກີດຍັງບໍ່ພໍນະ, ໂທສະເກີດຍັງບໍ່ພໍ, ເກີດຮູ້ສຶກເສຍດາຍ, ບໍ່ໜ້າມາສ້າງເລີຍ, ເສຍດາຍເງິນເສຍດາຍຄຳ, ເກີດຮູ້ສຶກເສຍດາຍ ແລະ ຫວງແຫນຊັບເຫຼົ່ານັ້ນ ທີ່ຕົວເອງເຄີຍສະຫຼະໄປ, ເຄີຍຈາຄະໄປ. ເຄີຍມີໃນໃຈພວກທ່ານບໍ່? ເວລາພວກທ່ານໃຫ້ທານໄປແລ້ວ ຢ່າງໃດຢ່າງໜຶ່ງ ລອງຄິດເບິ່ງ ແລະ ຄິດຮູ້ສຶກຢາກໄດ້ຄືນມາ, ບໍ່ຢາກໃຫ້ອີກແລ້ວ, ເຄີຍມີບໍ່? ຕອບ. ຜູ້ໃດເຄີຍມີຍົກມືຂຶ້ນ. ກະເຫັນປາກົດວ່າຫຼາຍ. ຜົນຈາກການທີ່ພວກທ່ານເຮັດຈັ່ງຊີ້ ແມ່ນຫຍັງຈະເກີດຂຶ້ນໃນອະນາຄົດ? ທ່ານຈະເປັນຄົນຂີ້ຖີ່. ເລື່ອງເຄີຍມີມາແລ້ວ ເໝືອນກັບເສດຖີຄົນໜຶ່ງ ໃນຄັ້ງສະໄໝພະປັດເຈກະພຸດທະເຈົ້າ. ພາມຄົນນີ້ນີ້ ລາວໄດ້ເຫັນພະປັດເຈກະພຸດທະເຈົ້ານີ້ເດີນມາບິນທະບາດ ບໍ່ໄດ້ມາຫຼາຍອົງເນາະ ເພາະພະປັດເຈກະນີ້ໝາຍເຖິງອົງດຽວນະ. ເສດຖີທີ່ເປັນພາມຄົນນີ້ເຫັນແຕ່ໄກກໍເກີດຄວາມເຫຼື້ອມໃສສັດທາ ກໍເລີຍສັ່ງໃຫ້ນາງຄົນໃຊ້ໃນເຮືອນວ່າ ນາງຄົນໃຊ້ ຈົ່ງໄປໃສ່ບາດໃຫ້ແກ່ສະມະນະ ດັ່ງນີ້. ນາງຄົນໃຊ້ນັ້ນກໍເລີຍໄດ້ເອົາອາຫານຢ່າງດີ ເພາະວ່າເຈົ້ານາຍສັ່ງເດ້ ໂດຍທີ່ບໍ່ໄດ້ບອກເຈົ້ານາຍເດ້ ແຕ່ວ່າກໍໄປຕັກເອົາອາຫານແບບດີ ແລະ ເຂົ້າປະສົມກັບເນື້ອກັບຖົ່ວກັບຫຍັງຕ່າງໆ ໄປໃສ່ບາດໃຫ້ແກ່ພະປັດເຈກະພຸດທະເຈົ້ານັ້ນ. ພາຍຫຼັງໃສ່ບາດກັບມາ ອາຫານກໍຍັງເຫຼືອໃນໂອໃນຂັນ. ເສດຖີຄົນນີ້ໄປເຫັນອາຫານທີ່ເຫຼືອນັ້ນ ກໍເລີຍຮູ້ສຶກເສຍດາຍວ່າ ອາຫານນີ້ນະ ເອົາມາໃຫ້ແກ່ຄົນໃຊ້ຄົນງານກຳມະກອນໃນເຮືອນກິນຍັງດີກວ່າ ເອົາໄປໃຫ້ແກ່ຄົນໂລ້ນກິນຊິໄດ້ປະໂຫຍດຫຍັງ? ນະ ໝາຍຄວາມວ່າຮູ້ສຶກເສຍດາຍນະ ວ່າເອົາຂອງດີໄປໃຫ້ຫຼາຍເກີນໄປ. ກຳທັງສອງບ່ວງນີ້ຕິດຕາມເພິ່ນໄປ. ບ່ວງໜຶ່ງຄືໃຫ້ທານ ສົ່ງຜົນເຮັດໃຫ້ລາວໄດ້ໄປເກີດເປັນເທວະດາໃນເຈັດຄັ້ງ ແລະ ມາເກີດເປັນມະນຸດໃນພະນະຄອນສາວັດຖີນີ້ ໄດ້ເປັນເສດຖີນີ້ເຈັດຄັ້ງ ໝາຍເຖິງເຈັດຊາດຕໍ່ກັນ. ເຫັນບໍ່? ນຳໄປໄດ້ນີ້ເດີ. ນີ້ຄືຜົນຈາກການໃຫ້ທານ. ແຕ່ຜົນຈາກຄວາມຮູ້ສຶກເສຍດາຍ ຄືຍຶດຕິດກັບວັດຖຸທານກໍນຳມາດ້ວຍ. ຄືທຸກໆຄັ້ງທີ່ລາວເປັນເສດຖີນີ້ ລາວຈະມີຄວາມຫວງແຫນຊັບຂອງລາວເປັນຢ່າງຍິ່ງ. ເໝືອນກັບຈິດທີ່ທ່ານຮູ້ສຶກເສຍດາຍທານທີ່ໃຫ້ໄປແລ້ວນັ້ນນະ ອາການຫວງແຫນແບບນີ້ນີ້ນຳໄປດ້ວຍ. ເສື້ອຜ້າທີ່ລາວໃຊ້ນີ້ມັກຈະໃຊ້ເສື້ອຜ້າຂາດໆ ສາມຕ່ອນຫຍິບຕໍ່ກັນ ທັງໆທີ່ລາວມີເງິນຫຼາຍເດ້. ນັບໄດ້ຕັ້ງເປັນ 10 ລ້ານກະຫາປະນະນະ ສະໄໝກ່ອນນີ້ ຄືຊາດສຸດທ້າຍຂອງລາວນີ້ ພະເຈົ້າປະເສນທີ່ກຸສົນນີ້ໄດ້ເອົາກຽນຫຼາຍກຽນໄດ້ໄປໃສ່ເອົາເງິນຂອງລາວ ເພາະລາວຕາຍໄປແລ້ວບໍ່ມີລູກສືບທອດວົງຕະກຸນເນາະ. ເຊິ່ງເປັນຜົນຈາກການທີ່ຮູ້ສຶກເສຍດາຍ. ອາຫານທີ່ລາວກິນມັກຈະກິນເຂົ້າປຽນກັບນ້ຳຜັກດອງ ແລ້ວຜັກດອງນີ້ກໍບໍ່ຄ່ອຍເອົາອັນໃໝ່ດ້ວຍນີ້ ເອົານ້ຳມັນຫັ້ນມາປະສົມເຂົ້າກິນແຊບໆ ແລ້ວກໍເຕີມນ້ຳໃສ່ໃໝ່ເພື່ອໃຫ້ມັນສົ້ມຄືນຄືເກົ່ານະ. ອາຫານທີ່ລາວກິນ ເຫັນບໍ່? ລົດທີ່ໃຊ້ກໍແມ່ນລົດເກົ່າໆ ຮ້າງໆ ມຸງດ້ວຍໃບຕອງແຫ້ງ ໃບໄມ້ແຫ້ງ. ເຊິ່ງທັງໆທີ່ຄົນລວຍມັນຕ້ອງມີຈິດນ້ອມໄປໃນການບໍລິໂພກຂອງດີ ໃຊ້ສອຍຂອງດີ ກິນດີ ແມ່ນບໍ່? ແຕ່ກົງກັນຂ້າມ ຄົນຄົນນີ້ກັບບໍ່ເຄີຍມີຈິດນ້ອມໄປໃນການບໍລິໂພກຂອງດີ ຫຼື ໃຊ້ສອຍຂອງດີເລີຍ. ເຊິ່ງນັ້ນເປັນຜົນຈາກການທີ່ມີຈິດຍຶດຕິດກັບວັດຖຸທານທີ່ໃຫ້ໄປ. ນີ້ຄືຄວາມມົນທິນຂອງໃຈ ທີ່ມັນສ້າງອັດຕະພາບ ສ້າງກຳ ຫຼືວ່າວິບາກຕ່າງໆ ທີ່ເຮົາຈະໄດ້ຮັບໃນອະນາຄົດ. ເຊິ່ງຄົນມີປັນຍາເຂົາບໍ່ເຮັດແບບນີ້ນະ. ສະນັ້ນອາດຕະມາຈຶ່ງບອກວ່າ ບໍ່ແມ່ນທຸກທານທີ່ເຮົາໃຫ້ ຈະຍັງບຸນກຸສົນໃຫ້ເກີດຂຶ້ນແກ່ທ່ານທຸກເມື່ອ. ການໃຫ້ທານນັ້ນຈະຕ້ອງເປັນໄປເພື່ອລະໂລພະ, ລະຄວາມຫວງແຫນ, ລະມົນທິນຂອງໃຈຈິງໆ, ບໍ່ມີຄວາມຍຶດຕິດ, ຍິນດີໃນການສະຫຼະ, ຄວນແກ່ການຂໍ, ຍິນດີໃນການໃຫ້ ແລະ ການແບ່ງປັນຈິງໆ. ໃຈຂອງທ່ານຈຶ່ງເປັນປະພັດສອນຍິ່ງ. ແມ້ແຕ່ເລື່ອງທານທ່ານຍັງລະບໍ່ໄດ້, ທ່ານຊິໄປເອົາຈິດໃສບໍລິສຸດຜຸດຜ່ອງ ເປັນອະນາຄາມີ ວ່າງເປົ່າ ບໍ່ເອົາຫຍັງ ບໍ່ຍຶດຕິດຫຍັງ, ເອົາທານໃຫ້ມັນລອດກ່ອນນະ, ເອົາການໃຫ້ທານແລ້ວປ່ອຍນີ້ໃຫ້ມັນລອດກ່ອນນະ. ຄົນມາຍາດເຄື່ອງໄປຍັງມີຄວາມຮູ້ສຶກໜ້າຫງິກໜ້າງໍ, ຍັງຊິມາບອກຕົວເອງວ່າເປັນອະນາຄາມີ ຈິດຜ່ອງໃສຢູ່, ຫຼົງຕົວເອງຫຼາຍເກີນໄປແລ້ວນະ. ຢ່າສູ່ໄປເອົາພະອະລິຍະຂັ້ນສູງຊິມາປຽບທຽບກັບຄົນຕ່ຳໆຄືເຮົາເຖາະ. ອາດຕະມາວ່າມັນບໍ່ຄວນນະ, ເພາະພະອະລິຍະເພິ່ນກໍແບບຄືສູງສົ່ງແຮງຂະໜາດ. ຊິມາເບິ່ງໜ້າຕານີ້ຫວາ ອະລິຍະນະ, ຈິດມັນຫຍຸ້ງເຫຍິງ ມັນໝຸ່ນຢູ່ ຍັງບໍ່ຮູ້ໂຕ ຍັງສຳຄັນວ່າຕົນດີ ແລ້ວເວົ້າວ່າເປັນອະລິຍະຈັ່ງຊີ້ ຖືວ່າບໍ່ຖືກຕ້ອງນະ, ຄືຄວາມສຳຄັນຜິດລະ. ເຫັນບໍ່? ນັ້ນຖ້າຜູ້ໃດກໍຕາມທີ່ປະຕິຍານຕົນວ່າເປັນອະລິຍະຂັ້ນນັ້ນ, ປະຕິຍານຕົນວ່າເປັນອະລິຍະຂັ້ນນີ້, ບຸກຄົນນັ້ນຍັງລະອັດຕາຍັງບໍ່ໄດ້ເລີຍ. ໂສດາບັນຍັງບໍ່ໄດ້ເປັນດ້ວຍຊ້ຳ. ເພາະບຸກຄົນທີ່ເປັນໂສດາບັນຕ້ອງຖອນສັກກາຍະທິ, ຄືຄວາມເຫັນວ່າສິ່ງທັງປວງເປັນຕົວຕົນ. ມັນບໍ່ມີຫຍັງເປັນເຂົາ, ແລ້ວເຂົາຊິໄປພະຍາກອນວ່າເຂົາໄດ້ອີ່ຫຍັງ ເປັນໄປບໍ່ໄດ້. ສະນັ້ນຈຶ່ງບໍ່ມີປະຫວັດໃນພຸດທະສາສະໜາທີ່ໃຜຈະມາພະຍາກອນຄວາມເປັນໂສດາບັນຂອງຕົວເອງ, ເອີ້ນວ່າປະກາດໃຫ້ໝູ່ຮູ້ນັ້ນນະ, ປະກາດໃຫ້ໝູ່ຮູ້ວ່າຕົວເອງເປັນ ອະນາຄາມີເດີ, ຕົນເອງເປັນໂສດາບັນ, ຕົນເອງເປັນອະລະຫັນ, ບໍ່ມີໃນປະຫວັດການ. ມີແຕ່ເຂົາເຈົ້າຮູ້ດ້ວຍຕົວຂອງເຂົາເອງວ່າຄຸນທຳຂອງເຂົາພຽງພໍເຮັດໃຫ້ເຂົາເປັນແບບໃດ. ພະຍາກອນໂຕເຂົາໄດ້, ບໍ່ແມ່ນໄປປ່າວປະກາດໃຫ້ໝູ່ຮູ້ວ່າ ຂ້າພະເຈົ້າຄືອະນາຄາມີ. ແຕ່ຍັງບໍລິໂພກກາມ, ຍັງຍິນດີໃນເງິນແລະຄຳຢູ່, ຍັງບໍ່ແມ່ນຖານະເລີຍ. ຄະຕິກະລາຊ່າງໝໍ້ນີ້ລາວບໍ່ແຕະດ້ວຍຄຳແລະເງິນ, ເຫັນບໍ່? ເຊິ່ງອັນນີ້ກໍໜ້າອະນາດ, ພະອະລິຍະໃນທຸກໆມື້ນີ້ຍັງແຕ່ງກະແປ້ງນ້ຳແດງ, ຍັງໄປຫຼິ້ນໄປທ່ຽວ, ມີຄວາມສຸກ, ແຕ່ບອກວ່າບໍ່ຍຶດຕິດອີ່ຫຍັງນະ. ພະອະລິຍະດຽວນີ້ກໍໂຄດສະບາຍເລີຍນະ, ໃຜໆກໍເປັນໄດ້, ເປັນງ່າຍດ້ວຍນະ. ແລ້ວຍັງມາບອກກັນອີກ, ບໍ່ຕ້ອງເຮັດທານດອກ, ບໍ່ຕ້ອງໄປດອກເຮັດບຸນນັ້ນນະ, ແລ້ວກໍບໍ່ຕ້ອງໄປຮັກສາສິນອີກ, ເນັ້ນພາວະນາຢ່າງດຽວພຸ້ນນະ. ຖ້າໃຜກໍຕາມສິນບໍ່ບໍລິບູນ, ບໍ່ມີທາງຈະເຮັດໃຫ້ຈິດບໍລິບູນໄດ້ນະ. ສະແດງອອກມາທາງຄຳເວົ້າຂອງເຈົ້ານັ້ນລະນະ, ທາງກິລິຍາ, ທາງທ່າທາງຂອງເຈົ້າ. ແລະ ຖ້າຜູ້ໃດມີການໃຫ້ທານບໍ່ບໍລິບູນ, ບໍ່ມີທາງຈະເຮັດສິນໃຫ້ບໍລິບູນໄດ້, ເຮັດໄດ້ໂດຍຍາກ. ເພາະທານນັ້ນແຫຼະຈະເອື້ອອຳນວຍເຮັດໃຫ້ທ່ານຮັກສາສິນໄດ້ງ່າຍ. ຜົນຂອງທານນີ້ມັນຈະເຮັດໃຫ້ທ່ານເປັນຄົນມີໂພຄະຊັບໃນອະນາຄົດຂ້າງໜ້າ. ນັ້ນຄືຜົນຂອງມັນເດີ. ເມື່ອເວລາທ່ານມີໂພຄະຊັບຂຶ້ນມາລຽບຮ້ອຍປັບແລ້ວນີ້, ທ່ານຈະມີອາຊີບທີ່ສຸດຈະລິດໄດ້ງ່າຍທີ່ສຸດ. ທ່ານຈະບໍ່ຕ້ອງໄປເຮັດອາຊີບຂ້າສັດ, ທ່ານຈະບໍ່ຕ້ອງໄປຊ້ອນແມງອີ່ໜ້ຽວແມງຈີຊອນ, ບໍ່ຕ້ອງໄປຂຸດຈີ່ລໍຈີ່ນາຍມາຫາລ້ຽງຊີບ, ເພາະຜົນຈາກການໃຫ້ທານຂອງທ່ານຈະເຮັດໃຫ້ທ່ານມັ່ງມີ ແລະ ນັ້ນແຫຼະຈະເອື້ອອຳນວຍເຮັດໃຫ້ທ່ານຮັກສາສິນໄດ້ງ່າຍຂະໜາດເລີຍ. ແຕ່ເປັນຫຍັງພວກເຮົາຄືຮັກສາສິນໄດ້ຍາກ? ເພາະທານເຮົາບໍ່ເຄີຍໃຫ້ໃນເມື່ອກ່ອນ, ໃຫ້ອາດຈະໜ້ອຍ, ມີປະລິມານທີ່ໜ້ອຍ, ຈຶ່ງສົ່ງຜົນເຮັດໃຫ້ອາຊີບຂອງເຮົາບໍ່ບໍລິບູນ, ການດຳລົງຊີວິດຂອງເຮົາບໍ່ບໍລິບູນ, ມັນຈຶ່ງບໍ່ເອື້ອອຳນວຍເຮັດໃຫ້ເຮົາຮັກສາສິນໄດ້ໂດຍງ່າຍ. ນັ້ນບາງຄົນຍັງເຮັດອາຊີບຂ້າສັດຢູ່, ບາງຄົນຍັງເຮັດອາຊີບຄ້າຂາຍສັດ, ບາງຄົນຍັງເຮັດອາຊີບຄົດໂກງຄົນອື່ນຢູ່. ເຫັນບໍ່ວ່າການໃຫ້ທານເນີ້ຍ ມັນຈຶ່ງເອື້ອອຳນວຍເຮັດໃຫ້ຮັກສາສິນໄດ້ງ່າຍ, ຮັກສາສິນໄດ້ງ່າຍ. ສະນັ້ນຖ້າຜູ້ໃດຮັກສາສິນໄດ້ເນີ້ຍ ຜົນອານິສົງຈະໄດ້ຫຼາຍກວ່າທານອີກນະ, ຜົນອານິສົງຈະໄດ້ຫຼາຍກວ່າທານ, ເພາະວ່າສິນມັນເຮັດໄດ້ຍາກກວ່າ. ເຮົາເຫັນບໍ່ ຄົນລວຍເນີ້ຍ, ຄົນລວຍເດ້ ມີເງິນມີຄຳມະຫາສານເນີ້ຍ ເຂົາເຈົ້າໃຫ້ທານເນີ້ຍຢ່າງມາກມາຍ, ເຂົາໃຫ້ໄດ້ເດ້. ແຕ່ອາຊີບເຂົາຄືຫຍັງຮູ້ບໍ່? ໂກງຊາວບ້ານ, ຫຼອກລວງຊາວບ້ານ. ອາຊີບເຂົາຍັງບໍ່ບໍລິສຸດເລີຍ, ສິນເຂົາຍັງຮັກສາບໍ່ໄດ້, ແຕ່ທານເຂົາໃຫ້ໄດ້ຫຼາຍກວ່າເຈົ້າອີກ. ເຫັນບໍ່? ສະນັ້ນຖ້າຜູ້ໃດກໍຕາມມີໂອກາດຮັກສາສິນໄດ້ດີກວ່າເນີ້ຍ, ພຸດທະເຈົ້າບອກໄວ້ເລີຍວ່າ ບໍ່ວ່າການໃດກໍຕາມ, ສິນຍ່ອມມີຜົນອານິສົງຫຼາຍກວ່າທານແນ່ນອນ. ແຕ່ບໍ່ໄດ້ໝາຍຄວາມວ່າສິນມີຜົນອານິສົງຫຼາຍ, ຂ້ານ້ອຍຊິເອົາສິນ, ຂ້ານ້ອຍຊິບໍ່ເຮັດມັນລະ, ທານນີ້ຖິ້ມມັນເລີຍ. ໝັ້ນໃຈບໍ່ວ່າຊິບໍ່ເກີດອີກ? ໝັ້ນໃຈໄດ້ບໍ່? ມັນເປັນປັດໄຈເອື້ອເຟື້ອແກ່ກັນແລະກັນໄດ໋. ແລະ ພະເຈົ້າຈຶ່ງບອກວ່າຄວາມຕ່າງຂອງສາວົກຂອງພຸດທະເຈົ້າ ລະຫວ່າງຜູ້ທີ່ເຄີຍໃຫ້ທານມາກ່ອນກັບຜູ້ທີ່ບໍ່ເຄີຍໃຫ້ທານມາກ່ອນນີ້ ແມ່ນຫຍັງຄືຄວາມແຕກຕ່າງ? ມັນແຕກຕ່າງກັນຈັ່ງໃດ? ແມ້ນແຕ່ມາເປັນບັນພະຊິດ ຫຼື ເປັນນັກບວດແລ້ວນີ້ ຜົນຂອງທານຍັງນຳມາເອື້ອອຳນວຍເລີຍ. ຜູ້ທີ່ເຄີຍໃຫ້ທານມາກ່ອນນີ້ ເວລາຈະສັນອາຫານໃດໆກໍຕາມ, ບໍລິໂພກສິ່ງຂອງໃດໆກໍຕາມ, ບໍ່ວ່າຈະເປັນເສື້ອຜ້າອາພອນ, ການເຈັບປ່ວຍໄຂ້, ກຸຕິວິຫານ, ລ້ວນແລ້ວແຕ່ຖືກຄົນອ້ອນວອນໃຫ້ໃຊ້ສອຍ, ເປັນຜົນຂອງທານທັງໝົດເລີຍ. ເພື່ອນພົມມະຈັນດ້ວຍກັນນຳຄວາມຜາສຸກມາໃຫ້ເປັນສ່ວນໃຫຍ່, ເຈົ້າຈະໄດ້ຍິນສຽງທີ່ບໍ່ໜ້າຊອບໃຈນັ້ນເປັນສ່ວນໜ້ອຍ. ເພື່ອນພົມມະຈັນຈະນຳສິ່ງທີ່ເປັນພໍໃຈມາເປັນສ່ວນໃຫຍ່, ຜັກດັນກັນໄປໃນທາງທີ່ມັນຈະເລີນຍິ່ງຂຶ້ນ, ນັ້ນຄືຜົນຈາກການໃຫ້ທານ. ແຕ່ມາປັດຈຸບັນນີ້ ທ່ານກັບປະໝາດທານເສຍແລ້ວວ່າ ບໍ່ເຮັດມາແລ້ວທານນັ້ນ, ບໍ່ເຮັດມາແລ້ວສິນນັ້ນ, ເອົາພາວະນາເລີຍ. ທ່ານກຳລັງປະໝາດໃນທຳ, ລະວັງທ່ານຈະປະໝາດນະ, ເພາະຄວາມປະໝາດກໍເປັນທາງແຫ່ງຄວາມຕາຍເໝືອນກັນອີກດ້ວຍ. ເຫັນບໍ່? ສະນັ້ນອາດຕະມາຈຶ່ງຢາກຈະເຕືອນໄວ້ເລີຍວ່າ ທ່ານກຳລັງປະຕິບັດຕາມທຳຂອງໃຜຢູ່? ເພາະພະຜູ້ມີພະພາກເຈົ້າຊົງສອນໄວ້ສະເໝີ ທານ ສິນ ພາວະນາ. ສິນ ສະມາທິ ປັນຍານັ້ນເປັນບາດຖານໃນການປະຕິບັດ, ແຕ່ພວກເຮົາຖິ້ມສິນ ຖິ້ມພາວະນາ ເອົາປັນຍາເລີຍ ຫຼືບໍ່ກໍໄປເອົາຈິດເລີຍຈັ່ງຊີ້ນະ, ບໍ່ເອົາສິນມາເປັນບັນທັດຖານ. ພະເຈົ້າຈຶ່ງບອກວ່າ ສິນທີ່ເປັນກຸສົນຍ່ອມຍັງຈິດໃຫ້ສະຫງົບ. ເພາະຫຍັງ? ສິນນັ້ນຈະບໍ່ຍັງຄວາມເດືອດເນື້ອຮ້ອນໃຈໃຫ້ແກ່ທ່ານ. ເຊິ່ງຕົວນີ້ເປັນສິ່ງທີ່ສຳຄັນຫຼາຍນະ. ນັ້ນຖ້າຜູ້ໃດກໍຕາມທີ່ໃຫ້ທານດ້ວຍການລະຄວາມໂລບໄດ້, ບໍ່ມີຄວາມໂລບໃນໃຈນີ້ ເຂົາຈະຍຶດຕິດກັບວັດຖຸທານບໍ່? ບໍ່. ເຂົາຈະມີຈິດຜູກພັນໃນຜົນຂອງທານບໍ່? ບໍ່. ສະນັ້ນ ເມື່ອເວລາເຂົາໄປເຫັນທານທີ່ເຂົາໄດ້ສະຫຼະໄປ ໄດ້ໃຫ້ໄປແລ້ວເນີ້ຍ ເວລາເຂົາເຈົ້າເຫັນແລ້ວມັນເກີດຄວາມເສົ້າໝອງ ມັນເກີດຄວາມຜູກພັນນີ້ ເຂົາຈະມີຄວາມຮູ້ສຶກເສຍດາຍໃນພາຍຫຼັງບໍ່? ບໍ່. ແຕ່ເຂົາກັບເຫັນດ້ວຍປັນຍາດ້ວຍຊ້ຳວ່າ ໂອ້ ແມ່ນວັດຖຸທານທີ່ເຮົາໃຫ້ໄປນີ້ ບໍ່ວ່າຈະເປັນສາລາຫຼັງນີ້ກໍເໝືອນກັນ ຜ່ານໄປ 10 ປີກໍມີຄວາມແປປວນປ່ຽນແປງເປັນທຳມະດາ. ເຫັນບໍ່ເນີ້ຍ? ແຕ່ຖ້າຊັບເຫຼົ່ານັ້ນຍັງຢູ່ກັບເຮົາໃນເມື່ອກ່ອນ, ຊັບເຫຼົ່ານັ້ນອາດຈະອັນຕະລະທານໄປດ້ວຍກິເລດຂອງເຮົາເອງ. ເຮົາອາດຈະໄປຊື້ເຄື່ອງມາໃຊ້ສອຍ, ເຮົາອາດຈະໄປຊື້ອາຫານການຢູ່ການກິນ ເຊິ່ງບໍ່ມີສາລະປະໂຫຍດອີ່ຫຍັງເລີຍ, ກິນແລ້ວກໍຖ່າຍອອກໄປໃນວັນຕໍ່ໆໄປ. ແຕ່ວ່າທານທີ່ເຮົາສະຫຼະໄປແລ້ວໃນຄັ້ງນີ້ ບໍ່ມີການເສື່ອມຈາງຄາຍໄປ, ຜົນຂອງມັນຈະຕິດຕາມເຮົາໄປຫຼາຍໆຊາດ. ເຫັນບໍ່? ເມື່ອລະນຶກເຖິງໄດ້ຄັ້ງນີ້ປັບ ປີຕິປາໂມດສຸກຈະເກີດຂຶ້ນ. ປີຕິປາໂມດສຸກຈະເກີດຂຶ້ນ. ນັ້ນຄືຜົນຈາກການໃຫ້ທານ ແລະ ເປັນທາງມາແຫ່ງບຸນ. ທຸກໆຄັ້ງທີ່ລະນຶກ ບຸນຍ່ອມເກີດຂຶ້ນແກ່ເຂົາທຸກເມື່ອ. ຈະບໍ່ຍັງບາບອະກຸສົນໃຫ້ປາກົດ. ເຫັນບໍ່? ນັ້ນການໃຫ້ທານແບບຜູ້ມີປັນຍາເພິ່ນໃຫ້ຈັ່ງໃດນໍ? ເພິ່ນໃຫ້ຈັ່ງໃດ? ຜູ້ມີປັນຍານີ້ ຕ້ອງເຂົ້າໃຈຜູ້ມີປັນຍາກ່ອນ. ຄຳວ່າຜູ້ມີປັນຍານີ້ ຍ່ອມເຫັນສິ່ງທັງປວງດ້ວຍຄວາມເປັນສິ່ງທັງປວງ. ຄືຮູ້ຈັກວ່າຂັນທັງຫ້າ ອາຍັດຕະນະ 12 ທາດ 18 ປະຕິດຈະສະມຸບາດ ທັງໝົດນີ້ລ້ວນແລ້ວແຕ່ເປັນພຽງແຄ່ທາດຕາມທຳມະຊາດເທົ່ານັ້ນ. ບໍ່ແມ່ນສັດບຸກຄົນຕົວຕົນເຮົາເຂົາ, ບໍ່ມີເຮົາຢູ່ໃນມັນ, ບໍ່ມີມັນຢູ່ໃນເຮົາ, ບໍ່ມີເຮົານອກມັນ, ບໍ່ມີມັນຢູ່ນອກເຮົາ. ເຂົ້າໃຈບໍ່? ປະມານນີ້ເນາະ. ສະນັ້ນເມື່ອເຂົາເຈົ້າຖອນຄວາມເຫັນຜິດວ່າສິ່ງທັງປວງເປັນຕົວຕົນໄປແລ້ວລະ ບຸກຄົນນັ້ນຄືໃຜ? ໂສດາບັນແມ່ນບໍ່? ນະ ພະພຸດທະເຈົ້າເພິ່ນຈຶ່ງຕັດເອົາໄວ້ໃນພະສູດໜຶ່ງວ່າ ຜູ້ໃດກໍຕາມທີ່ມີສັດທາໃນພະພຸດ, ມີສັດທາໃນພະທຳ, ມີສັດທາໃນພະສົງ ຄືຕັດໄວ້ກັບຊ້າງໄມ້ນີ້ ແລ້ວເຖິງພ້ອມດ້ວຍຈາຄະນີ້ ພຸດທະເຈົ້າພະຍາກອນບຸກຄົນນັ້ນວ່າເປັນໂສດາບັນ. ການໃຫ້ທານຂອງເຂົາຈະຕ້ອງປາສະຈາກອັດຕາດ້ວຍ. ໃຫ້ທານນີ້ຕ້ອງໃຫ້ດ້ວຍປັນຍາເດ້. ອັນນີ້ແມ່ນຕາມຄວາມເຂົ້າໃຈຂອງບັນເຕເນາະ. ເຮົາກໍຕ້ອງພິຈາລະນາດ້ວຍຕົວເອງອີກເທື່ອໜຶ່ງອີກ, ກໍໄປສົມທົບກັບພະສູດອີກເທື່ອໜຶ່ງ. ບໍ່ແມ່ນສັກແຕ່ເຊື່ອຢ່າງດຽວ, ຢ່າສູ່ເປັນຄົນເບົາປັນຍາຫຼາຍປານນັ້ນ. ຜູ້ໃດເວົ້າຫຍັງກໍຊິເຊື່ອໄປໂລດຈັ່ງຊີ້ ບໍ່ເອົານະ. ກ່ອນທີ່ເຂົາເຈົ້າຈະໃຫ້ທານນີ້ ເຂົາເຈົ້າຈະຕັ້ງສະຕິກ່ອນ, ຄືການເບິ່ງລົມຫາຍໃຈກ່ອນຈັກເລັກນ້ອຍ, ສະຫງົບຈິດສະຫງົບໃຈກ່ອນ. ເພາະພະເຈົ້າບອກກ່ອນໃຫ້ຕ້ອງເປັນຜູ້ຫຍັງ? ໃຈດີ. ເຫັນບໍ່? ຕ້ອງໃຈດີໆນີ້ ຍັງກຸສົນສູບລົມຫາຍໃຈກ່ອນນະ, ເບິ່ງລົມຫາຍໃຈ. ເຫັນພະມາແຕ່ໄກໆພຸ້ນເດ້, ບໍ່ແມ່ນເພິ່ນມາໃກ້ໆແລ້ວກໍຊິມານັ່ງເບິ່ງລົມຫາຍໃຈ, ມັນບໍ່ແມ່ນຈັ່ງຊັ້ນເດ້. ເຫັນພະມາແຕ່ໄກໆແລ້ວແມ່ນຕັ້ງໃຈແລ້ວເນາະ, ກວດກາເບິ່ງໃຈຕົວເອງ, ຍັງຈິດໃຫ້ເປັນກຸສົນປັບ ແລເບິ່ງພະດ້ວຍປັນຍາ. ການເບິ່ງພະດ້ວຍປັນຍາເບິ່ງຢ່າງໃດ? ພະທີ່ກຳລັງຍ່າງມາຢູ່ນີ້ບໍ່ໄດ້ແມ່ນພະ. ເອົາລະໄດ໋ບາດນີ້ ແມ່ນຫຍັງ? ບໍ່ແມ່ນພະ, ເປັນພຽງແຄ່ຮູບທີ່ກຳລັງຍ່າງມາ, ເປັນພຽງທາດດິນ, ເປັນພຽງທາດນ້ຳ, ເປັນພຽງທາດໄຟ, ເປັນພຽງທາດລົມ ທີ່ກຳລັງຍ່າງມາ. ອັນທີ່ເຮົາເຫັນດ້ວຍຕານັ້ນນະ ມັນຄືຮູບ, ບໍ່ແມ່ນສັດບຸກຄົນຕົວຕົນເຮົາເຂົາ. ເຫັນບໍ່ນີ້? ທີນີ້ພິຈາລະນາຕໍ່ໄປເຖິງວັດຖຸທານທີ່ຕົວເອງກຳລັງເອົາມາໃຫ້ນີ້ ຄືຕົວຢ່າງເຂົ້າກັບອາຫານນີ້. ແມ່ນເຂົ້າ ແລະ ອາຫານນີ້ກໍບໍ່ໄດ້ເປັນຂອງເຮົາທີ່ຖາວອນ. ເຮົາບໍ່ສາມາດຍຶດຖືວ່າເປັນຂອງເຮົາໄປໄດ້ຕະຫຼອດ, ເພາະອີກບໍ່ນານ ມື້ອື່ນມື້ຮືຕໍ່ໄປ ອາຫານ ແລະ ເຂົ້ານີ້ກໍຈະປ່ຽນສະພາບແປເປັນຢ່າງອື່ນ, ເຮົາບໍ່ສາມາດຍຶດຖືວ່າເປັນຂອງເຮົາໄດ້ອີກແລ້ວ. ແມ່ນພັດຕາຫານເຫຼົ່ານີ້ກໍບໍ່ທ່ຽງ, ບໍ່ຄວນຄ່າແກ່ການຍຶດໝັ້ນຖືໝັ້ນ, ບໍ່ຄວນຄ່າແກ່ການຍິນດີ. ແມ່ນໂຕເຮົາທີ່ກຳລັງໃຫ້ນີ້ກໍເປັນພຽງແຄ່ທາດຕາມທຳມະຊາດ, ເປັນພຽງແຄ່ນາມຮູບ, ບໍ່ແມ່ນສັດບຸກຄົນຕົວຕົນເໝືອນກັນ. ເຫັນບໍ່ນີ້? ແລ້ວເປັນຫຍັງເຮົາຈຶ່ງມາໃຫ້ທານຕອນນີ້? ເປັນຫຍັງ? ເພາະເຂົາມີປັນຍາ, ເຂົາເຈົ້າຕ້ອງຮູ້ຢູ່ແລ້ວວ່າ ຮູ້ເຫດ, ໜຶ່ງນະ ເຂົາຈະຮູ້ເຫດ, ສອງ ເຂົາຈະຮູ້ຜົນ, ສາມ ເຂົາຈະຮູ້ຄຸນ, ສີ່ ເຂົາເຈົ້າຈະຮູ້ໂທດ, ຫ້າ ເຂົາເຈົ້າຈະຮູ້ຈັກເຈດຕະນາຂອງຕົວເອງ. ນັ້ນຄືຄົນມີປັນຍາເດີ້. ຮູ້ເຫດ ຮູ້ຜົນ ຮູ້ຄຸນ ຮູ້ໂທດ ຮູ້ຈັກເຈດຕະນາ. ຫ້າຢ່າງເນາະ. ເຫດຄືຫຍັງ? ຮູ້ວ່າສິ່ງທີ່ຕົວເອງກຳລັງກະທຳໃນຕອນນີ້ເນຍ ມັນຄືກຸສົນກຳ, ມັນຄືກຳດີ. ຜົນຂອງມັນແຫຼະນຳສຸກມາໃຫ້, ມີຄຸນອັນເລີດ. ນັ້ນຄືຜົນຂອງມັນ, ກໍຄືບຸນນັ້ນເອງ. ກຳດີມີຜົນເປັນບຸນ, ພໍເຂົ້າໃຈເນາະ? ສະນັ້ນເຂົາຈຶ່ງບໍ່ໄດ້ໄປຫວັງບຸນນັ້ນເລີຍ, ເພາະເຂົາຮູ້ຢູ່ແລ້ວວ່າກຳດີຈັ່ງໃດກໍໄດ້ບຸນຢູ່ແລ້ວ. ພໍເຂົ້າໃຈປະ? ສະນັ້ນຈຶ່ງບໍ່ແມ່ນແນວທາງຂອງບຸກຄົນຜູ້ໃຫ້ທານ. ສະນັ້ນພະເຈົ້າຍັງວ່າ ຜູ້ມີປັນຍາຮອບຮູ້ ແລະ ປາສະຈາກຄວາມຂີ້ຖີ່ເນຍ ເຂົາຈະບໍ່ໄດ້ໃຫ້ທານໂດຍມຸ່ງຫວັງສັ່ງສົມບຸນແຕ່ຢ່າງໃດ, ເພາະເຂົາຮູ້ເຫດ ແລະ ຜົນຂອງມັນຕາມເປັນຈິງ. ແລ້ວພະໂສດາບັນກໍເປັນຜູ້ສະຫຼາດໃນເລື່ອງກຳດ້ວຍນະ. ທີນີ້ຮູ້ຄຸນຄືຫຍັງໃດ? ມັນນຳຄຸນມາໃຫ້, ມີຄຸນອັນເລີດນະ, ຄືຕົວຢ່າງເປັນໄປເພື່ອຄວາມເປັນສຸຄະຕິ ຫຼື ມາເກີດເປັນມະນຸດ ມາກໍເປັນຜົນທີ່ເປັນໄປເພື່ອຄວາມເປັນຜູ້ທີ່ລ່ຳລວຍໃນຕະກຸນຕ່າງໆ. ອັນນີ້ເຂົາຈະເລີ່ມຮູ້ຄຸນຂອງການໃຫ້ທານລະ. ແຕ່ຖາມວ່າເຂົາຍິນດີໃນຄຸນນັ້ນບໍ່? ກໍບໍ່ອີກ, ເພາະເຂົາເຫັນໂທດມັນ. ໂທດຄືຫຍັງ? ແມ້ແຕ່ຄວາມເປັນເທວະດາ, ເທວະດາກໍຕາຍເໝືອນກັນ. ແມ້ແຕ່ຄວາມມາເປັນມະນຸດ, ຊັບສົມບັດທີ່ເຮົາມີຢູ່ນັ້ນກໍເປັນຜົນຈາກກຳເກົ່າ, ແມ່ນຊັບສົມບັດນີ້ກໍອັນຕະລະຖານ ແລະ ກໍເສື່ອມຫາຍໄປເໝືອນກັນ. ປັນຍາຈຶ່ງເກີດຂຶ້ນແກ່ເຂົາທັນທີວ່າ ການທີ່ເຮົາໄປເຫັນຄົນລວຍມັ່ງຄັ່ງໃນຕອນນີ້ເນຍ ເມື່ອກ່ອນເຮົາກໍເຄີຍເປັນມາແລ້ວ. ດ້ວຍຄວາມເສື່ອມຂອງມັນນັ້ນແຫຼະ ເຮົາຈຶ່ງມາເປັນແບບນີ້ ແລະ ຍັງຈະເສື່ອມຕໍ່ໄປອີກ ຈົນໄປຂະໜາດທີ່ເຮົາທີ່ເຫັນຄົນລ່ອນເລ່ພະເນຈອນ ບໍ່ມີບ້ານຢູ່ເຮືອນນອນ ເຄີຍເຫັນບໍ່? ເຮົາກໍຈະເປັນແບບນັ້ນເໝືອນກັນ ເພາະຄວາມເສື່ອມຂອງທຳເຫຼົ່ານັ້ນ, ນັ້ນຄືໂທດຂອງມັນ. ເຫັນບໍ່? ແລະ ໂທດຂອງມັນນອກເໜືອໄປຈາກນັ້ນ ຖ້າໃຫ້ໂດຍມີຄວາມຍຶດຕິດ, ຖ້າໃຫ້ໂດຍມີຄວາມຫວັງຜົນ, ມີແຕ່ບາບອະກຸສົນເກີດຂຶ້ນທ່າດຽວ. ສະນັ້ນເຂົາຈຶ່ງຮູ້ຈັກເຈດຕະນາຂອງຕົວເອງວ່າ ການໃຫ້ຂອງເຮົາໃນເທື່ອນີ້ນະ ບໍ່ໄດ້ໃຫ້ເພື່ອມີຄວາມໂລບ, ຫວັງສຸຄະຕິເປັນຜົນ, ຫວັງເກີດໃນຕະກຸນທີ່ລ່ຳລວຍ, ມັ່ງຄັ່ງອີ່ຫຍັງແຕ່ຢ່າງໃດ, ແຕ່ໃຫ້ເພື່ອກຳຈັດມົນທິນຄືຄວາມຂີ້ຖີ່, ລະຄວາມໂລບໃນໃຈ, ໃຫ້ເພື່ອຊະນະຄວາມຍຶດໝັ້ນຖືໝັ້ນ, ຄວາມຍຶດຕິດຄວາມເປັນເຈົ້າເຄົ້າເຈົ້າຂອງໃນວັດຖຸທານນັ້ນ, ໃຫ້ເພື່ອຝຶກລະເຫັນຄວາມບໍ່ທ່ຽງ, ເຫັນອະນັດຕາໄດ້ໂດຍງ່າຍ. ນັ້ນຄືເຈດຕະນາໃນການໃຫ້ຂອງເຂົາ ແລ້ວຄ່ອຍໃຫ້ທີ່ແນ່ນອນ ແລະ ເດັ່ນຊັດ. ຫຼັງຈາກໃຫ້ທານໄປແລ້ວເນຍ ກໍມາກວດສອບເບິ່ງໃຈຕົວເອງຄືນວ່າ ໃຫ້ໄປແລ້ວເນຍ ແມ່ນຫຍັງເກີດຂຶ້ນໃນໃຈຕອນນີ້? ມັນຍຶດຕິດບໍ່? ມັນຮູ້ສຶກພໍໃຈບໍ່? ຖ້າມັນຍຶດຕິດ ໃຫ້ລະໄອ້ຄວາມຍຶດຕິດນັ້ນເສຍ. ຖ້າມັນມີຄວາມພໍໃຈ ກໍສອບຖາມວ່າ ໄອ້ຄວາມພໍໃຈທີ່ກຳລັງເກີດຂຶ້ນນີ້ ມັນຄືຄວາມພໍໃຈໃດ? ເຊິ່ງເກີດຈາກການໃຫ້ທານເປັນເຫດ, ບໍ່ແມ່ນເຮົາເປັນຄົນພໍໃຈ ຫຼື ກຳລັງພໍໃຈ ຫຼື ຄວາມພໍໃຈນີ້ເປັນຂອງເຮົາ. ເຫັນບໍ່? ແລະ ກໍໃຫ້ເຊັ່ນນີ້ໄປ. ຕໍ່ໄປບາດນີ້ ເວລາເຂົາເຈົ້າລະນຶກເຖິງທານມື້ເຊົ້ານີ້, ຕົວຢ່າງເຊັ່ນ ມື້ເຊົ້ານີ້ເຮົາໄດ້ໃຫ້ທານ, ຕົວຢ່າງເຊັ່ນ ມື້ສວຍນີ້ພວກເຈົ້າເອົາປານະໄປຖວາຍອາດຕະມາຊີ້. ເວລາລະນຶກເຖິງປັບນີ້ ກໍຈະລະນຶກໄດ້ທັນທີວ່າ ເປັນລາບແລ້ວ, ໄດ້ດີແລ້ວ. ເຮົາເນຍໄດ້ໃຫ້ທານດ້ວຍປັນຍາ ແບບບໍ່ໄດ້ຫວັງຜົນ, ແບບບໍ່ມີຈິດຜູກພັນໃນຕົນ, ເລັງເຫັນດ້ວຍປັນຍາແລ້ວວ່າຜູ້ຮັບກໍເປັນພຽງທາດຕາມທຳມະຊາດນະ, ວັດຖຸທານກໍເສື່ອມຕາມສະພາບ, ແມ່ນເຮົາເອງກໍເປັນພຽງແຕ່ນາມຮູບທີ່ອາໄສກັນເກີດຂຶ້ນ. ເຫັນບໍ່? ມັນຈະເປັນເອົາທານເນຍມາເປັນຖານໃນການພັດທະນາຕົວເອງ ເພື່ອທີ່ຈະລະອັດຕາຕໍ່ໄປອີກເທື່ອໜຶ່ງ. ສະນັ້ນ ທຸກໆຄັ້ງທີ່ລະນຶກເຖິງທານ ນອກຈາກຈະໄດ້ຄວາມສຸກ, ຄວາມປາໂມດປີຕິແລ້ວ ຈະໄດ້ປັນຍາເຂົ້າມາທຸກໆຄັ້ງ. ແລະ ດ້ວຍການທຳຢ່າງນີ້ນະ ຈາຄານຸສະຕິເນຍ ຈະພັດທະນາເຮັດໃຫ້ເຂົາເຈົ້າໄດ້ອະນາຄາມີພຸ້ນໃນອະນາຄົດ, ລະກາມ ແລະ ລະພະຍາບາດໄດ້. ແລະ ຈາຄະນີ້ຍິ່ງຝຶກຕໍ່ໄປ, ຍິ່ງຕາມເຫັນແບບນີ້ຕໍ່ໄປ, ລະນຶກແບບນີ້ຕໍ່ໄປ, ແລ້ວໃຫ້ທານແບບນີ້ຕໍ່ໄປເລື້ອຍ, ໃນອະນາຄົດຈະສະຫຼະອຸປາທິໄດ້. ນັ້ນຄືຜົນ. ການສະຫຼະອຸປາທິນັ້ນຄືຜົນຈາກການໃຫ້ທານແບບນີ້. ຈາຄະອຸປາທິນັ້ນຄືຜົນລະເດີ້. ຢ່າສູ່ຟ້າວໄປເວົ້າຈາຄະອຸປາທິ ຈາຄະອຸປາທິ ຍັງບໍ່ໄດ້ເທື່ອ, ມັນເປັນຜົນ. ເຊິ່ງຕອນນີ້ຕ້ອງສ້າງເຫດເພື່ອເຮັດໃຫ້ຜົນມັນເກີດກ່ອນ. ເຄີຍໃຫ້ທານແບບນີ້ບໍ່ ທີ່ເວົ້າມານີ້? ຫຼືວ່າຂ້ານ້ອຍເປັນຄົນໃຫ້, ຂ້ານ້ອຍຕ້ອງໄດ້ບຸນ, ຂ້ານ້ອຍຊິເອົາບຸນຢ່າງດຽວ, ມີເປັນຢ່າງດຽວ. ແລ້ວຍັງມີໜ້າມາບອກວ່າ ຂ້ານ້ອຍໃຫ້ທານເພື່ອກຳຈັດມົນທິນຄືຄວາມຂີ້ຖີ່ນະ. ພວກເຮົາຄືໂສດາບັນກັນແລ້ວເດ້ນີ້ເດ້, ຍິ້ມແຍ້ມແຈ່ມໃສນະ. ບັດແລ້ວກໍໄປເຊີດຫູຊູຫາງ, ສຳຄັນຕົນວ່າເປັນອະລິຍະ, ວ່າຕົວເອງເຮັດດີປະເສີດ, ໝູ່ດ່າມັນຄຽດ, ສະຫງິກສະຫງອ, ສະເລັງເງງສະລັງງາງກັນຢູ່ຊີ້ນະ. ບໍ່ໄດ້. ບໍ່ໄດ້. ຕ້ອງຮັກສາກຸສົນໃນໃຈຂອງຕົວເອງໃຫ້ດີໆເດີ້. ຈົ່ງຮີບເລັ່ງໃນການທຳຄວາມດີເຖີດ ເພິ່ນບອກວ່າ ຈົ່ງຮັກສາໃຈ, ຈົ່ງຕັ້ງໃຈເອົາໄວ້ຢູ່ໃນຄວາມດີ. ທານນີ້ເປັນບາດຖານໃນການທຳຄວາມດີ, ກາຍະກຳ, ວະຈີກຳເປັນບາດຖານແຫ່ງຄວາມດີ. ທຸກໆຄັ້ງທີ່ເຮົາເຮັດດີ, ໃຈມັນຈະໄປດີ. ທຸກໆຄັ້ງທີ່ເຮັດນະ ມັນຈະລະນຶກດີ. ຖ້າມື້ນີ້ທ່ານເຮັດຄວາມດີຊ້າໄປ, ໃຈຍ່ອມຍິນດີໃນຄວາມຊົ່ວແນ່ນອນ. ເມື່ອໃດກໍຕາມທີ່ໃຈປາສະຈາກຄວາມດີ, ມີແຕ່ຄວາມຊົ່ວເທົ່ານັ້ນແຫຼະທີ່ຈະຢູ່ກັບທ່ານທຸກວັນທຸກຍາມ. ເຫັນບໍ່? ສະນັ້ນຢ່າປະໝາດທານເດີ້ ທ່ານຜູ້ຈະເລີນທັງຫຼາຍ. ໃຫ້ເກັບສິບເກັບຊາວ ເທື່ອລະເລັກເທື່ອລະໜ້ອຍ, ຢ່າໄປອວດອົງທະນົງໂຕວ່າໂກ້ໂຊຍິ່ງຫຍັງປານນັ້ນເຖາະເນາະ. ເອົາທານໃຫ້ລອດກ່ອນໃນແຕ່ລະວັນ ແຕ່ລະວັນນີ້. ບາງຄົນມີໂອກາດໄດ້ທຳກິດອຸປະຖາກຄູບາອາຈານ, ເຮັດພັດຕາອາຫານອີ່ຫຍັງຕ່າງກະ ແທນທີ່ຊິເປັນບຸນເປັນກຸສົນ, ຈັກແມ່ນຫຍັງຄອບງຳຈິດໃນແຕ່ລະມື້ແຕ່ລະເວັນກໍໄດ້. ຈັກຫາຂົ້ວຕັບຂົ້ວໄຕໃນໃຈ ໃນຕັບໄຕໄສ້ພຸງຫຍັງກໍອອກມາປີ້ນໂຊກັນເບິດຈັ່ງຊີ້ນະ. ໃຊ້ຫອກທາງປາກໂຍນທິ່ມແທງກັນ, ສັດຜູ້ນັ້ນສັດຜູ້ນີ້, ຜູ້ໃດມີເກາະດີກໍຫຼົບໄດ້, ຜູ້ໃດເກາະບໍ່ດີກໍທິ່ມແທງໃຈ, ຝັງໄວ້ເປັນບາດແຜ, ທາຢາກໍບໍ່ເຊົາ, ສະໝານຈັ່ງໃດກໍບໍ່ຢາຈັກເທື່ອ ຈັ່ງຊີ້ນະເນາະ, ອອກໄປໂຕ້ລົມຢູ່ຕະຫຼອດ. ແລ້ວທຸກໆຄັ້ງນີ້ທີ່ລະນຶກເຖິງກັນກໍມີແຕ່ບາບຢ່າງດຽວ, ບັດນີ້ບໍ່ເຄີຍເຫັນຄຸນງາມຄວາມດີຂອງກັນເລີຍ, ມີແຕ່ຊົ່ວ. ມາພໍ້ກັນກໍແທນທີ່ຊິເບິ່ງກັນດ້ວຍສາຍຕາແຫ່ງຄວາມຮັກເຂົ້າກັນ ເໝືອນກັບນ້ຳນົມກັບນ້ຳ, ຫຼັບຕາຊັງໃສ່ພຸ້ນຕົວະ, ເບສົບໃສ່ອີກນີ້, ກິນເຂົ້າກໍບໍ່ແຊບ ເຫັນໜ້າມັນແລ້ວພຸ້ນນະ, ຊິວ່າບໍ່? ນີ້ຄືການໃຫ້ທານຊື່ໆເດ້, ນີ້ຍັງບໍ່ໄດ້ໄປເວົ້າເລື່ອງສິນເທື່ອ. ເຫັນບໍ່? ໂອ້ ສິນຍັງລະອຽດກວ່ານີ້ອີກ, ແລ້ວກໍຍັງບໍ່ໄດ້ເວົ້າເລື່ອງພາວະນາເທື່ອອີກ, ເຫັນບໍ່? ຜູ້ໃດມີຫຍັງຈະຖາມຫຍັງບໍ່ ກ່ຽວກັບເລື່ອງການໃຫ້ທານ? ຖ້າມີກໍຖາມໄດ້ເນາະ. ໄດ້ ຂໍອາຈານເມດຕາ, ສົມມຸດວ່າເຮົາໃຫ້ທານ, ການໃຫ້ທານຄວາມຈິງແລ້ວກໍບໍ່ເຄີຍຈະແຈ່ມແຈ້ງປານນີ້ຈັກເທື່ອ. ເຮົາໃຫ້ ແຕ່ຕົວຢ່າງວ່າ ເຮົາໃຫ້ທານສິ່ງໃດສິ່ງໜຶ່ງແກ່ພະ ໃຫ້ໄປແລ້ວ ເຫັນພະສັນ ມັນຕັ້ງຈໍ້ຕົງໃດ. ແມ່ນບໍ່? ຕັ້ງຈໍ້ຕົງໃດ. ຕັ້ງຈ້ອງຫ້ອງເນາະ. ແມ່ນ. ຈິດນີ້ກໍໄດ້. ຕັ້ງຈໍ້ແລ້ວນີ້ເຫັນພະສັນແລ້ວເຮົາເລີຍກໍຄິດນຶກວ່າ ໂອ້ຍ ດີໃຈທີ່ສັນ ແລ້ວເຮົາດີໃຈແລ້ວດົນໆ ອັນນີ້ເປັນການ ນັ້ນແຫຼະ ພະກໍເລີຍລຳບາກນະ, ທຸກໆຄັ້ງທີ່ໂຍມເອົາມາກໍເລີຍຕ້ອງເອົາ ທັງໆທີ່ພໍຢູ່ແລ້ວ ກໍເລີຍຕ້ອງເອົາໃຫ້ນະ. ບາງຄົນເອົານ້ຳປານະມາຖວາຍນະ, ອັນນີ້ປານະຂ້ານ້ອຍເດ້ ນິມົນ, ທັງໆທີ່ກໍມີສາມສີ່ແກ້ວເດ້ ກໍຮັບມາເອົາໄວ້ໃຫ້, ຮັບໄວ້ໃຫ້ເພື່ອດີໃຈ. ອາດຕະມາຊິເປັນເບົາຫວານຕາຍແລ້ວນີ້. ຕົວນັ້ນສະກຸດຂຶ້ນແລ້ວຕິ ມີແຕ່ວ່າອັນທີ່ວ່າບາງຄັ້ງເຮົາຖວາຍໄປແລ້ວເພິ່ນກໍສັນໃຫ້ເຮົາ ສັນໃຫ້ເຮົາກໍດີໃຈ ຕົວນີ້ຜິດບໍ່? ແມ່ນບໍ່? ກັດເທື່ອລະເລັກເທື່ອລະໜ້ອຍຊີ້ລະເນາະ, ຄ່ອຍໆກິນໄປ. ແລະ ອີກຄຳຖາມທີສອງກໍຄືວ່າ ການທີ່ວ່າຜົນທານ ຕົວຢ່າງວ່າ ມີຜູ້ໃດຜູ້ໜຶ່ງເພິ່ນທານເນາະ ເປັນທານສາລາ ທານອີ່ຫຍັງກໍຢ່າ ແຕ່ເຮົາເຫັນວ່າເພິ່ນທານໄດ້ດີ ແລ້ວເຮົາກໍໄປເລົ່າລືໃຫ້ຜູ້ອື່ນຟັງ ອັນນີ້ແມ່ນເພິ່ນທານດີ ເພິ່ນທານຜິດບໍ່? ມັນກໍດີເດ້. ນັ້ນຄືທາງມາແຫ່ງບຸນດ້ວຍການອະນຸໂມທະນາ ຫຼື ຂົນຂວາຍໃນການທຳບຸນຂອງຄົນອື່ນ ເອີ້ນວ່າໄວຍາວັດຈະໄມ ແປວ່າບຸນສຳເລັດດ້ວຍການຂົນຂວາຍ. ເໝືອນກັບໄວຍາວັດຈະກອນນັ້ນບໍ່ ຂົນຂວາຍທຳກິດຊ່ອຍ ແລ້ວກໍເວລາເຫັນຄົນອື່ນເຮັດດີກໍ ໂອ້ ອະນຸໂມທະນານຳເດີແມ່ເດີ ສາທຸເດີ ເນີ້ຍ ເອີ້ນວ່າບໍ່ຫວງແຫນບຸນ. ບໍ່ຫວງແຫນບຸນຄືເປັນອັນໃຊ້ໄດ້ເລີຍນະ. ບາງບຸກຄົນເດີ ອັນນີ້ອາດຕະມາບອກໄວ້ນີ້ ມື້ນີ້ແມ່ຂາວນະ ມີຜູ້ມາເປັນເຈົ້າພາບຖວາຍພັດຕາຫານແກ່ຄູບາອາຈານແລ້ວ ແນ່ ກັບເຈົ້າພາບເພິ່ນກໍມາເດ້ ນັ່ງແຕ່ງໂຕບັກງາມມາເປັນເຈົ້າພາບຖວາຍອາຫານ. ມີຕູ້ສີຕູ້ສາມາຖືກະຕ່າເຂົ້າມາ ລາວກໍມາທຸກວັນປະຈຳຢູ່ແລ້ວ. ໂອ້ຍ ບໍ່ຕ້ອງເອົາຂຶ້ນໂຕະ ຕູ້ ບໍ່ຕ້ອງເອົາມາ ມີເຈົ້າພາບຢູ່ແລ້ວ. ເຈົ້າກຳລັງຂວາງບຸນຂອງໝູ່ຢູ່ນີ້ ໂດຍທີ່ເຈົ້າບໍ່ຮູ້ຕົວເດ້. ອັນນີ້ຕາມບ້ານນອກຄອກນາເດ້ ທີ່ອາດຕະມາຈະເວົ້າໃຫ້ຟັງ ຍົກຕົວຢ່າງປຽບເປີຍເດີ. ຄົນຢູ່ແຖວເຂດນອກນີ້ ເຂົາກໍບໍ່ມີອັນຈະກິນຢູ່ແລ້ວເນາະ. ເວລາເຂົາໄດ້ຍິນພະມາຈາກຕ່າງຖິ່ນນີ້ ເຂົາກໍຢາກມາຈັງຫັນເດ້ ຢາກມາໃສ່ບາດ. ຜະເອີນລາວພັດມີຕັ້ງແຕ່ແຈ່ວນະ ແຈ່ວຂ້າງນອກກໍແມ່ນແຈ່ວປາແດກຈັ່ງຊີ້ນະເນາະ ຫຼືວ່າແຈ່ວບັກເຜັດແຫ້ງຊີ້ນະ ກະເອົາກັບແອບເຂົ້າເກົ່າໆຂາດໆໃສ່ມາ ຫຼືບາງຄັ້ງກໍຫໍ່ໃສ່ຖົງຢາງຂອບແຄບມານະ ອາຍໝູ່ບໍ່ຢາກເອົາໃສ່ແອບເຂົ້ານະ. ພໍມາຮອດປັບແລ້ວນີ້ ຜູ້ທີ່ເພິ່ນບອກວ່າເພິ່ນເປັນຄົນບຸນນີ້ ກຳລັງມາເຮັດບຸນນີ້ ອັນຈັ່ງຊີ້ກໍເອົາມາໃສ່ບາດນຳເພິ່ນເນາະ ບໍ່ອາຍຟ້າອາຍເມືອງເພິ່ນຫວາ ອີ່ຫຍັງຕ່າງໆກໍແລ້ວແຕ່. ແມ່ອອກຮູ້ບໍ່ວ່າແມ່ອອກກຳລັງຂຸດຮາກຖອນເຫງົ້າຄວາມດີຂອງຄົນຄົນໜຶ່ງໄປເລີຍ? ແມ່ຕູ້ນີ້ເນຍ ກ່ອນທີ່ລາວຈະຕັດສິນໃຈລົງຈາກເຮືອນມາໄດ້ເນຍ ບໍ່ແມ່ນງ່າຍເດ້ ລາວກໍຮູ້ຢູ່ແລ້ວວ່າເຮົາບໍ່ມີ. ແຕ່ການທີ່ບຸກຄົນຄົນໜຶ່ງເນຍຈະຕັດສິນໃຈໃຫ້ທານໄດ້ເນຍ ບໍ່ແມ່ນເລື່ອງງ່າຍເໝືອນກັນເດີ້. ກໍຄືພວກເຈົ້າເນຍ ກ່ອນທີ່ຈະຕັດສິນໃຈຈົກເງິນອອກມາເພື່ອທີ່ຈະຊື້ອັນໃດອັນໜຶ່ງໄປໃສ່ບາດ ຫຼື ເຮັດບຸນເນຍ ບໍ່ແມ່ນງ່າຍ. ສ່ວນທີ່ພວກເຈົ້າຈະຝຶກຈົນມາເປັນຄວາມເຄີຍຊິນຂອງພວກເຈົ້າໃນທຸກວັນນີ້ເນຍ ບໍ່ແມ່ນງ່າຍເໝືອນກັນເດ້. ລອງຍ້ອນກັບໄປຕອນການໃຫ້ບຸນຂອງຕົວເອງຄັ້ງທຳອິດເບິ່ງ ມັນຊິເອົາຂອງຕົວເອງໄປໃຫ້ຢູ່ບໍ່ ຫຼືວ່າໝູ່ພາໄປໃຫ້ ຫຼືໄປໃຫ້ນຳໝູ່ຊື່ໆ? ນະ ສ່ວນຈະຝຶກມາເປັນອາຈິນ ມາເປັນນິໄສຂອງຕົວເອງ ແລະ ຍິນດີໃນການໃຫ້ໄດ້ເນຍ ບໍ່ແມ່ນງ່າຍເໝືອນກັນ. ແຕ່ນີ້ແມ່ຕູ້ນີ້ມາປັບ ຖືກເວົ້າໃຫ້ຈັ່ງຊີ້ເນຍ ໃນອະນາຄົດລາວຊິມາບໍ່? ອາດຕະມາຈຶ່ງເຫັນຍາດໂຍມຫຼາຍໆຄົນບອກວ່າ ຂ້ານ້ອຍບໍ່ໄປດອກ ຂ້ານ້ອຍອາຍໝູ່ໄປ ກໍບໍ່ມີຫຍັງຄືໝູ່ໄປ. ເປັນຜົນຈາກການທີ່ພວກເຮົາບໍ່ເຄີຍຍິນດີໃນການເຮັດບຸນຂອງຄົນອື່ນ ມີແຕ່ການທັບຖົມ ແລະ ຍ່ຳຍີກັນ. ນັ້ນແຫຼະຄືບາບອະກຸສົນຢ່າງຍິ່ງທີ່ເກີດຈາກການໃຫ້ບຸນແບບຂາດປັນຍາ ນະ ການໃຫ້ທານແບບຂາດປັນຍາ. ສະນັ້ນ ເຮົາຕ້ອງນ້ອມຈາກໃຈໃນການອະນຸໂມທະນາໃນຄວາມດີຂອງເພິ່ນວ່າ ສາທຸເດີ້ຕູ້ ເປັນລາບຂອງເຮົາແລ້ວຕູ້ເອີຍເນາະ ມາ ມາ ເຮົາຊິພາເຈົ້າເອົາຂຶ້ນໂຕະຂຶ້ນຫຍັງຕ່າງ ບໍ່ແມ່ນງ່າຍກວ່າຊິໄດ້ມາເຮັດບຸນ ຊິມາພໍ້ພະສົງອົງຄະເຈົ້າເນຍ ເຖິງແມ່ນເປັນແບບນີ້ກໍໄດ້ຄືກັນຕູ້ ໄດ້ບຸນຄືກັນນັ້ນແຫຼະ ອະນຸໂມທະນານຳແມ່ເດີ້. ແບບນອບນ້ອມຈັ່ງຊີ້ ເທື່ອໜ້າລາວຊິມາບໍ່? ເນຍ ເຮົາກຳລັງຊ່ອຍຄົນໜຶ່ງໃຫ້ມີຄະຕິທີ່ດີໃນອະນາຄົດ ແຕ່ໃຈເຈົ້າມັນຊົ່ວເສຍແລ້ວ ແຕ່ບອກວ່າຕົວເອງເປັນຄົນບຸນ ແຕ່ບອກວ່າຕົວເອງກຳລັງເຮັດບຸນ ກຳລັງຍ່ຳຍີຄົນອື່ນຢູ່ແບບບໍ່ສົນໜ້າຕາ. ນີ້ຄືກຳລັງຂັດຂວາງຕໍ່ທານຂອງຄົນອື່ນຢູ່ ແຕ່ບອກວ່າຕົວເອງເປັນຄົນມີປັນຍາ ແລະ ໃຫ້ທານແບບຈາຄະວ່າຊັ້ນ. ເຫັນບໍ່ນີ້? ລອງຍ້ອນກັບໄປເບິ່ງຕົວເອງເບິ່ງວ່າເປັນແບບໃດ. ອັນສິ່ງໜຶ່ງຄືວ່າ ຍົກຕົວຢ່າງວ່າ ເຮົາມາເຫັນມີສອງຢ່າງ. ອັນໜຶ່ງເຮົາເຫັນທີ່ວັດຖຸ ທີ່ຮູ້ຢູ່ຄືວ່າຄົນນັ້ນ ຜູ້ນັ້ນຕ້ອງເອົາມາທານ ເຮົາຕັ້ງໄວ້ ເພິ່ນກໍໄດ້ເອົາໃຫ້ເຮົາແລ້ວ ເຮົາໄປນຳສິ່ງນັ້ນມາໃຊ້ມາກິນ ໂຕນີ້ຜິດສິນບໍ່? ເອົ້າ ເຂົາບໍ່ໃຫ້ເດ້ຊັ້ນ. ເຈົ້າກໍຮູ້ຢູ່ວ່າເຂົາບໍ່ໃຫ້. ພະນີ້ ຖ້າສິ່ງໃດເຂົາບໍ່ໃຫ້ ເພິ່ນບໍ່ແຕະເດ້. ເພິ່ນຈະມັກຖາມກັນຢູ່ສະເໝີວ່າ ເຄນແລ້ວຫຼືຍັງ ເຄນແລ້ວຫຼືຍັງ ຈົນເປັນນິໄສ ເພື່ອກັນຕົວເອງ ເພື່ອທີ່ຈະບໍ່ຕ້ອງໄປກະທຳຜິດພາດ ຖືເອົາສິ່ງຂອງທີ່ເຂົາບໍ່ໄດ້ໃຫ້. ເຫັນບໍ່? ທຸກໆຄັ້ງທີ່ຍາດໂຍມເອົາມາ ເປັນຫຍັງເພິ່ນຈຶ່ງຖາມວ່າ ເຄນແລ້ວຫຼືຍັງ ເຄນແລ້ວຫຼືຍັງ? ເພື່ອເສີມທັບຄວາມໝັ້ນໃຈວ່າເຂົາໃຫ້ແລ້ວ ຈຶ່ງສັນໄດ້ຢ່າງແບບບໍ່ມີຄວາມກັງຂາໃນພາຍໃນ. ເຫັນບໍ່? ຝຶກໃຫ້ໂຕເອງໃຊ້ຊີວິດແບບປົກກະຕິ ໃນການໃຊ້ຊີວິດແບບບໍ່ຕ້ອງມີຄວາມຫວາດລະແວງໃນການທີ່ຈະຖືເອົາສິ່ງຂອງທີ່ເຈົ້າຂອງເຂົາບໍ່ໄດ້ໃຫ້. ສະນັ້ນ ເຮົາກໍຕ້ອງຮຽນຝຶກຖາມສະເໝີ, ແມ່ນຈະຢູ່ໃນເຮືອນຂອງພວກເຮົາ, ແມ່ນຈະຢູ່ໃນຕູ້ເຢັນຂອງເຈົ້າກໍຕາມ. ຖ້າສິ່ງຂອງນັ້ນເຈົ້າຮູ້ສຶກວ່າບໍ່ແມ່ນຂອງເຈົ້າ, ເຈົ້າຕ້ອງເລີ່ມຄິດແລ້ວວ່າແມ່ນຂອງຜູ້ໃດ. ເຈົ້າກໍຕ້ອງເລີ່ມຫັດທີ່ຈະຖາມວ່າ ນີ້ຂອງຜູ້ໃດ? ແມ່ຖາມວ່າ ອັນນີ້ແມ່ນຂອງຜູ້ໃດ? ແມ່ສາມາດສັນໄດ້ບໍ່? ຫຼືວ່າແມ່ສາມາດກິນໄດ້ບໍ່? ຄັນຖ້າເຈົ້າບອກກິນໄດ້ໂລດແມ່ ບໍ່ເປັນຫຍັງ, ເຮົາກໍກິນໄດ້ຕາມອັດທະຍາໄສ ເພາະເຂົາອະນຸຍາດແລ້ວ. ເຮົາຈະບໍ່ຖືວິສາສະ ເພາະມັນຈະຝຶກໃຫ້ເຮົາເປັນຄົນຫຼວງ. ມັນຈະເປັນຄົນຫຼວງ. ຄວາມປາດຖະໜາເດພັນເຕ, ຄຳວ່າຄວາມປາດຖະໜາກັບຄວາມ ຊິວ່າຈັ່ງໃດ? ເວລາເຮົາເຮັດບຸນແລ້ວ ເຮົາສາມາດມີຄວາມປາດຖະໜາໄດ້ບໍ່? ຫຼືວ່າຄວາມປາດຖະໜານີ້ມັນຈະກາຍເປັນ ປາດຖະໜາໄດ້ເນາະ. ເວລາເຮົາທຳບຸນ ຫຼືວ່າເວລາເຮົາໃຫ້ທານ ເຮົາສາມາດປາດຖະໜາໄດ້, ແຕ່ຕ້ອງເບິ່ງສິ່ງທີ່ປາດຖະໜານັ້ນ ວ່າມັນກ່ຽວຂ້ອງກັບໂລກິຍະ ຫຼືມັນເປັນໂລກຸດຕະລະ. ສະນັ້ນ ການປາດຖະໜາຂອງເຮົານີ້ຕ້ອງເປັນການປາດຖະໜາແບບສ້າງເຫດເພື່ອໃຫ້ມັນເປັນໂລກຸດຕະລະ, ເປັນຖານທີ່ຢູ່ຂອງຈິດ. ທຸກໆຄັ້ງທີ່ລະນຶກເຖິງການໃຫ້ທານ ຄືຈາຄານຸສະຕິນີ້ ຈະຕ້ອງມີສະຕິ ແລະ ປັນຍາ ແລະ ລາຄະ ໂທສະ ໂມຫະ ຕ້ອງເບົາບາງ. ຄວາມປາດຖະໜາຂອງເຮົາຄືຕ້ອງປາດຖະໜາໃຫ້ກິເລດທັງຫຼາຍມັນສິ້ນໄປ. ນັ້ນຄືຄວາມປາດຖະໜາຂອງເຮົາ ສາມາດເຮັດໄດ້, ແຕ່ບໍ່ໄດ້ໄປຫວັງຜົນ ຫຼື ໄປປາດຖະໜາໃຫ້ໄດ້ໂພຄະຊັບ ໃຫ້ລ່ຳລວຍເງິນຄຳຫຍັງຕ່າງໆ ຈະບໍ່ປາດຖະໜາແບບນັ້ນນະ. ອໍ ໂດຍ ໂດຍ ໂດຍ. ພັນເຕ ພໍຈະຂະຫຍາຍຄຳວ່າໂລກຸດຕະລະຕື່ມໄດ້ບໍ່? ໂລກຸດຕະລະກໍໝາຍເຖິງເໜືອໂລກ, ບໍ່ກ່ຽວຂ້ອງກັບໂລກນະ, ກໍຄືເປັນໄປເພື່ອຄວາມສິ້ນລາຄະ ໂທສະ ໂມຫະ ເປັນຕົ້ນນະ. ສະນັ້ນ ທຳມະຂອງພຸດທະເຈົ້າເພິ່ນກ່າວສອນໄວ້ວ່າ ສຸດຕັນຕະເຫຼົ່າໃດເນາະ ທີ່ເປັນຄຳຂອງຕະຖາຄົດນະ ເປັນຂໍ້ຄວາມເລິກ ມີຄວາມໝາຍເຊິ່ງເປັນຊັ້ນໂລກຸດຕະລະ ນັ້ນໝາຍເຖິງອອກຈາກໂລກ ເໜືອສາມັນສຳນຶກຂອງໂລກ ວ່າງເປົ່າຈາກຄວາມໝາຍ ຫຼື ຄວາມເປັນຕົວຕົນ. ວ່າສະເພາະໃນເລື່ອງສຸນຍະຕານະ, ສຸນຍະຕາແປວ່າວ່າງເປົ່າຈາກຄວາມໝາຍ ຫຼື ຄວາມເປັນຕົວຕົນ, ເພື່ອການເພີກຖອນອາສະວະກິເລດທັງຫຼາຍ, ເພື່ອວາງອຸປາທິທັງຫຼາຍນັ້ນແຫຼະ ໂລກຸດຕະລະ. ສະນັ້ນການໃຫ້ທານຈຶ່ງບໍ່ໄດ້ໝາຍຄວາມວ່າມັນຈະຕ້ອງແມ່ນແກ່ພະເທົ່ານັ້ນ, ແຄ່ທ່ານໃຫ້ເພື່ອລະໂລພະ, ລະມົນທິນຄືຄວາມຂີ້ຖີ່ແກ່ໃຈ, ແມ່ນໃຫ້ແກ່ສັດເດຍລະສານກໍເປັນບຸນຂອງທ່ານໄດ້. ສະນັ້ນເປົ້າໝາຍຂອງມັນຄືເປັນໃຫ້ເພື່ອລະກິເລດນະ, ລະໂລພະໃນໃຈ. ແຕ່ຖ້າໃຫ້ໄປແລ້ວໂລພະຄືກິເລດຄືມົນທິນຍັງລະບໍ່ໄດ້, ບາບອະກຸສົນກໍຍັງຄົງເກີດຢູ່ດີນະ, ຢ່າງນີ້ເປັນຕົ້ນ. ພໍ່ຄັບ ຕົວຢ່າງວ່າເຮົາຂ້ານ້ອຍເນາະ ມີສັດທາໄປຫາຄູບາອາຈານ ແລ້ວກໍໄດ້ອາຫານມື້ນັ້ນວ່າຊັ້ນຊະ ແລ້ວກໍໄດ້ເຄນອາຫານໄປຮຽບຮ້ອຍ ແລ້ວເພິ່ນມຸງມາເຫັນວ່າ ມື້ນີ້ຂ້ານ້ອຍຂໍເປັນເຈົ້າມືຊະ ເພິ່ນໄດ້ຍື່ນເງິນມາໃຫ້ຂ້ານ້ອຍ ແມ່ນ ຂ້ານ້ອຍຄວນຈະຕ້ອງເຮັດແນວໃດ? ກໍຂຶ້ນກັບເຈົ້າ ວ່າເຈົ້າຈະສະຫຼະ ໂດຍ ຕົວຢ່າງວ່າ ຂ້ານ້ອຍປະຕິເສດການຮັບເງິນຂອງເພິ່ນ ກໍໄດ້ ບໍ່ມີຜົນຫຍັງ ກໍເປັນບຸນຂອງເຮົານະ. ຄະຕິກະລະຊ່າງໝໍ້ນີ້ ລາວໄປນິມົນອົງສົມເດັດສຳມາສຳພຸດທະເຈົ້າພະນາມວ່າກັດສະປະ ໃຫ້ຈຳພັນສາຢູ່ໃນເມືອງຂອງລາວ ເພາະລາວຈະໄດ້ອຸປະຖາກໄດ້ງ່າຍນະ. ຄະຕິກະລະເດີ ລາວເປັນຄົນທີ່ບໍ່ໄດ້ລ່ຳລວຍຫຍັງເລີຍ. ພະລາຊາກໍມີຈຸດປະສົງຢາກຈະນິມົນພະພຸດທະເຈົ້າໃຫ້ໄປຈຳພັນສາຢູ່ໃນເມືອງເພິ່ນເໝືອນກັນ ເພາະເພິ່ນຈະໄດ້ຖວາຍທານຕະຫຼອດ 3 ເດືອນນັ້ນ. ແຕ່ພະພຸດທະເຈົ້າໄດ້ຮັບກິດນິມົນແກ່ຄະຕິກະລະໄປແລ້ວ. ເມື່ອພະລາຊານີ້ຮູ້ນີ້ ພະລາຊາກໍເລີຍສັ່ງໃຫ້ຂົນເງິນໃສ່ກວຽນ ກໍບໍ່ໄດ້ຫຼາຍດອກ 500 ເຫຼັ້ມກວຽນ ເອົາມາຢູ່ໜ້າເຮືອນຂອງຄະຕິກະລະຊ່າງໝໍ້ ແລ້ວສັ່ງໃຫ້ມະຫາອາມາດແຈ້ງວ່າ ທ່ານຈົ່ງເອົາເງິນນີ້ໄປ ແລະ ໄປຖອນການນິມົນນັ້ນໃຫ້ພະພຸດທະເຈົ້າໄປເມືອງຂອງກະສັດນັ້ນ. ຄຳຖາມກໍຄືວ່າ ຄະຕິກະລະຊ່າງໝໍ້ນີ້ ລາວເອົາບໍ່? ຈ້າງກໍບໍ່ເອົາ ສຳລັບຜູ້ມີປັນຍາເດ້. ເພາະໂອກາດທີ່ຄູບາອາຈານຈະມາລວມຕົວກັນຈາກທິດທັງສີ່ບໍ່ ອີ່ຫຍັງຕ່າງນີ້ ບໍ່ແມ່ນງ່າຍເໝືອນກັນອີກ. ໂອກາດທີ່ຄົນທັງຫຼາຍແບບມາກມາຍກ່າຍກອງທີ່ຈະມາຕັ້ງໜ້າຕັ້ງຕາຮັກສາອຸໂບສົດສິນ ແລ້ວຈະປາລົບທຳຕັ້ງໜ້າກັນຈິງໆ ຈະມາເຮັດກັນຈິງ ແລ້ວຈະໃຫ້ທານໄດ້ສິ່ງນີ້ນີ້ ກໍຫາໄດ້ບໍ່ງ່າຍ. ແຕ່ຖ້າທ່ານຈະຮ່ວມກັບຂ້າພະເຈົ້ານັ້ນໄດ້ຢູ່ ແຕ່ຊິມາຂໍເປັນເຈົ້າມືເບິດມື້ເລີຍ ອັນນີ້ກໍຂຶ້ນກັບເຈົ້າເອງ ວ່າເຈົ້າຈະເຫັນແກ່ຊັບເຫຼົ່ານີ້ ຫຼື ເຫັນແກ່ຊັບໃນອະນາຄົດທີ່ທ່ານຈະຝັງເອົາໄວ້.